ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາພົບກັນມື້ນີ້ກົງກັບມື້ວັນພຸດ ວັນທີ 25 ມີນາ 2026. ນຳສະເໜີຂ່າວເຊົ້າມື້ນີ້ ອະນຸລັກ ວິໂລວົງ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ, ມື້ນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈ ແລະ ມີຄວາມສຳຄັນມານຳສະເໜີ, ໂດຍສະເພາະກ່ຽວກັບການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ດຳເນີນຕັ້ງແຕ່ວັນຈັນຈົນໄປຮອດວັນສຸກຂອງອາທິດນີ້. ເຈົ້າ. ແລະ ມື້ນີ້ພວກເຮົາມາເລີ່ມທີ່ການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃນມື້ທີສອງທີ່ຜ່ານມາ ກໍຄືວັນທີ 24 ມີນາ. ໃນກອງປະຊຸມໄດ້ຮັບຟັງການລາຍງານກ່ຽວກັບໂຄງການກໍ່ສ້າງທາງລົດໄຟ ເຈົ້າ ລາວ-ຫວຽດນາມເນາະ, ເຊິ່ງເປັນໂຄງການທີ່ມີຍຸດທະສາດ ແລະ ກະເປັນໂຄງການທີ່ມີຄວາມໝາຍຄວາມສຳຄັນໃນການເຊື່ອມໂຍງເຊື່ອມຈອດຂອງປະເທດເຮົາ ແລະ ກໍນອນຢູ່ໃນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ເຈົ້າ ກໍຄືປີ 2026 ຫາ 2030. ກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ໃນພາກເຊົ້າວາລະທີ່ສຳຄັນ ໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຜູ້ປະຈຳການ ໄດ້ມີການລາຍງານຕໍ່ກັບສະພາແຫ່ງຊາດກ່ຽວກັບໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ, ຖືວ່າເປັນໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ເປັນໂຄງການຍຸດທະສາດທີ່ສຳຄັນໃນການເຊື່ອມໂຍງເຊື່ອມຈອດ ທີ່ນອນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໂດຍໄລຍະທີ 1 ໂຄງການທາງລົດໄຟແຕ່ເມືອງທ່າແຂກ ແຂວງຄຳມ່ວນ ໄປຫາມູຊາ ຊາຍແດນລາວ-ຫວຽດນາມ, ໄລຍະທາງນີ້ແມ່ນ 147 ກິໂລແມັດ, ລະຫວ່າງລັດຖະບານລາວ ຕາງໜ້າໂດຍຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ກັບບໍລິສັດທາງລົດໄຟລາວ-ຫວຽດນາມ ຈຳກັດ, ຜູ້ພັດທະນາແມ່ນບໍລິສັດ ປິໂຕຣລຽມ ເທຣດດິງ ລາວ ມະຫາຊົນ. ຮູບແບບການລົງທຶນ, ການກໍ່ສ້າງ, ດຳເນີນງານ ແລະ ມອບໂອນ ຫຼື BOT ຄາດຄະເນມູນຄ່າຂອງການລົງທຶນນີ້ແມ່ນ 1,339 ລ້ານໂດລາສະຫະລັດ, ອາຍຸສຳປະທານແມ່ນ 50 ປີ. ວັນທີ 24 ມີນາ 2026 ເປັນມື້ທີສອງຂອງການດຳເນີນກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ພາຍໃຕ້ການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ. ບັນດາສະມາຊິກສະພາແຫ່ງຊາດໄດ້ຮັບຟັງການລາຍງານໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ຈາກທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຜູ້ປະຈຳການ. ໂຄງການທາງລົດໄຟລາວ-ຫວຽດນາມ ຖືເປັນໂຄງການຍຸດທະສາດທີ່ສຳຄັນການເຊື່ອມໂຍງເຊື່ອມຈອດຂອງປະເທດ ທີ່ນອນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໄລຍະ 2026 ຫາ 2030 ເປັນໂຄງການທີ່ລັດຖະບານລາວ ແລະ ຫວຽດນາມໃຫ້ການສະໜັບສະໜູນ ໄດ້ຖືກບັນຈຸເຂົ້າໃນບັນດາໂຄງການບຸລິມະສິດຂອງກອງປະຊຸມຮ່ວມມືລາວ-ຫວຽດນາມ ແຕ່ປີ 2021 ເປັນຕົ້ນມາ. ພ້ອມທັງສອດຄ່ອງກັບແຜນການເຊື່ອມໂຍງຕາມແນວທາງເສດຖະກິດຕາເວັນອອກຕາເວັນຕົກ ຕາມນະໂຍບາຍໃນການຫັນຈາກປະເທດບໍ່ມີຊາຍແດນຕິດກັບທະເລ ກາຍເປັນປະເທດຈຸດໃຈກາງເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ. ໂຄງການທາງລົດໄຟລາວ-ຫວຽດນາມ ເລີ່ມຈາກນະຄອນຫຼວງວຽງຈັນ ຫາທ່າເຮືອຫວຸງອາງ ສາທາລະນະລັດສັງຄົມນິຍົມຫວຽດນາມ ມີໄລຍະທາງປະມານ 562 ກິໂລແມັດ. ໃນນັ້ນໄດ້ແບ່ງອອກເປັນສາມໄລຍະ ຄື ຊ່ວງທີ 1A ແຕ່ຕົວເມືອງທ່າແຂກຫາມູຊາ ຊາຍແດນລາວ-ຫວຽດນາມ ມີຄວາມຍາວ 147 ກິໂລແມັດ. ເລີ່ມຕົ້ນຈາກການເຊັນບົດບັນທຶກຄວາມເຂົ້າໃຈກັບບໍລິສັດ ປິໂຕຣລຽມ ເທຣດດິງ ລາວ ມະຫາຊົນ ເພື່ອສຶກສາ, ສຳຫຼວດ ແລະ ອອກແບບລະອຽດໂຄງການໃນວັນທີ 15 ຕຸລາ 2019. ຊ່ວງທີ 1B ແຕ່ມູຊາ ແຂວງກວາງບິງ ທ່າເຮືອຫວຸງອາງ ແຂວງຮາຕິງ ໄລຍະທາງ 103 ກິໂລແມັດ. ບໍລິສັດ ປິໂຕຣລຽມ ເທຣດດິງ ລາວ ມະຫາຊົນ ໄດ້ເຊັນບົດບັນທຶກຄວາມເຂົ້າໃຈກັບບໍລິສັດຫຸ້ນສ່ວນກຸ່ມດຽວກາ ຄັ້ງວັນທີ 28 ຕຸລາ 2022 ເພື່ອສຶກສາຄວາມເປັນໄປໄດ້ຂອງໂຄງການ. ປັດຈຸບັນພວມດຳເນີນບັນດາຂະບວນການອະນຸມັດຢູ່ໃນຫວຽດນາມຕາມລະບຽບຫຼັກການ. ຊ່ວງທີ 2 ແຕ່ນະຄອນຫຼວງວຽງຈັນຫາຕົວເມືອງທ່າແຂກ ແຂວງຄຳມ່ວນ ໄລຍະທາງ 312.8 ກິໂລແມັດ ໄດ້ເຊັນບົດບັນທຶກຄວາມເຂົ້າໃຈກັບບໍລິສັດ ປິໂຕຣລຽມ ເທຣດດິງ ລາວ ມະຫາຊົນ ຄັ້ງວັນທີ 29 ມິຖຸນາ 2022. ປັດຈຸບັນໄດ້ຮັບການເຫັນດີດ້ານຫຼັກການໃຫ້ຕໍ່ບົດບັນທຶກຄວາມເຂົ້າໃຈໂຄງການດັ່ງກ່າວຕື່ມ ເພື່ອມີເວລາໃນການສຶກສາຄວາມເປັນໄປໄດ້ຢ່າງລະອຽດ ແລະ ຮອບດ້ານ. ດ້ານຄວາມຄືບໜ້າ, ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນໄດ້ຄົ້ນຄວ້າຮ່າງສັນຍາຮ່ວມກັບຂະແໜງການທີ່ກ່ຽວຂ້ອງຄື ກະຊວງໂຍທາທິການ ແລະ ຂົນສົ່ງ, ກົມທາງລົດໄຟ, ກົມແຜນການ ແລະ ການເງິນ, ກະຊວງກະສິກຳ ແລະ ສິ່ງແວດລ້ອມ, ຫ້ອງການກົມສິ່ງແວດລ້ອມ, ກົມຄຸ້ມຄອງ ແລະ ພັດທະນາທີ່ດິນ, ກົມປ່າໄມ້, ກະຊວງການເງິນ, ກົມຄຸ້ມຄອງລັດວິສາຫະກິດ, ກົມສ່ວຍສາອາກອນ, ກົມພາສີ, ກະຊວງຍຸຕິທຳ, ກົມກົດໝາຍ, ສະພາແຫ່ງຊາດ, ກຳມາທິການແຜນການ, ການເງິນ ແລະ ກວດສອບ ແລະ ກຳມາທິການກົດໝາຍ, ກະຊວງປ້ອງກັນຄວາມສະຫງົບ, ກົມໃຫຍ່ສັນຕິບານ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກົມຄຸ້ມຄອງເງິນຕາຕ່າງປະເທດ ແລະ ອົງການປົກຄອງແຂວງຄຳມ່ວນ. ພ້ອມນັ້ນໄດ້ມີການແຕ່ງຕັ້ງຄະນະກຳມະການຕ່າງໆ ເພື່ອຊຸກຍູ້ ແລະ ອຳນວຍຄວາມສະດວກໃນການຈັດຕັ້ງປະຕິບັດໂຄງການດັ່ງກ່າວ. ໂຄງການນີ້ມີໄລຍະທາງ 147 ກິໂລແມັດ, ຄາດຄະເນການຂົນສົ່ງໂດຍສານມີຄວາມໄວ 150 ກິໂລແມັດຕໍ່ຊົ່ວໂມງ, ການຂົນສົ່ງສິນຄ້າແມ່ນ 80 ກິໂລແມັດຕໍ່ຊົ່ວໂມງ, ມີເຂດສະຫງວນແລວທາງເບື້ອງລະ 50 ແມັດ ແລະ ບາງຊ່ວງຈະສະຫງວນ 20 ແມັດ ເນື່ອງຈາກບໍ່ຢາກໃຫ້ຖືກຜົນກະທົບສາມປະເພດປ່າ, ກວມເອົາສີ່ຕົວເມືອງ ຄືເມືອງທ່າແຂກ, ເມືອງມະຫາໄຊ, ເມືອງຍົມມະລາດ ແລະ ເມືອງບົວລະພາ, ກວມ 48 ບ້ານ, 2200 ກວ່າຄອບຄົວ ແລະ ມີຕອນດິນ 3100 ກວ່າຕອນ. ຜົນປະໂຫຍດທີ່ຈະໄດ້ຮັບຈາກໂຄງການມີຫຍັງແດ່? ອີງຕາມຜົນການສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ, ເຫັນວ່າໂຄງການຈະສ້າງຜົນປະໂຫຍດໃຫ້ແກ່ເສດຖະກິດຂອງ ສປປ ລາວ ດັ່ງນີ້. ໜຶ່ງ, ອຳນວຍຄວາມສະດວກໃນການຂົນສົ່ງສິນຄ້າ ແລະ ຜູ້ໂດຍສານ, ສ້າງລາຍຮັບຈາກການຂົນສົ່ງໄດ້ຫຼາຍກວ່າ 32.6 ຕື້ໂດລາສະຫະລັດ. ອັນນີ້ແມ່ນຕົວເລກທີ່ວ່າຄາດຄະເນວ່າພວກເຮົາຊິໄດ້ຫຍັງແດ່. ສອງ, ຈະສາມາດປະຢັດເວລາ ຄິດເປັນມູນຄ່າໄດ້ເຖິງ 2.79 ຕື້ໂດລາສະຫະລັດເນາະ. ອັນນີ້ພວກເຮົາມາເບິ່ງວ່າແລວເສດຖະກິດຕາເວັນອອກຕາເວັນຕົກ, ການຂົນສົ່ງສິນຄ້າ ຈາກຕົວຢ່າງວ່າຈາກໄທຜ່ານລາວໄປຫວຽດນາມ ຫຼືວ່າຜ່ານລາວໄປຫວຽດນາມ ອອກທ່າເຮືອຫວຽດນາມໄປສູ່ຈີນ, ຍີ່ປຸ່ນ, ເກົາຫຼີ, ຖືວ່າຖ້າພວກເຮົາມາຄິດໄລ່ໄລຍະທາງແລ້ວຈະແມ່ນສັ້ນທີ່ສຸດ, ປະຢັດນັ້ນ ຄິດໄລ່ເປັນມູນຄ່າຈະອອກເປັນຈັ່ງຊັ້ນ. ສາມ, ປະຢັດຄ່າບຳລຸງຮັກສາເຖິງ 12.68 ຕື້ໂດລາສະຫະລັດເນາະ. ການປ້ອງກັນ ແລະ ຫຼຸດອຸບັດຕິເຫດໄດ້ຫຼາຍກວ່າ 725 ລ້ານໂດລາສະຫະລັດ. ມູນຄ່າຫຼຸດມົນລະພິດ 1.73 ຕື້ໂດລາສະຫະລັດ. ມູນຄ່າທາງດ້ານເສດຖະກິດສັງຄົມ 21.99 ຕື້ໂດລາສະຫະລັດ. ຜົນປະໂຫຍດທາງດ້ານອື່ນໆເນາະ ປະມານ 3.79 ຕື້ໂດລາສະຫະລັດ. ຜົນປະໂຫຍດທັງໝົດທີ່ລັດຖະບານຈະໄດ້ຮັບແມ່ນປະມານ 76.33 ຕື້ໂດລາສະຫະລັດ. ປະລິມານຂົນສົ່ງຜູ້ໂດຍສານຈາກປີ 2030 ເຊິ່ງເປັນປີທີ່ພວກເຮົາຄາດວ່າໂຄງການຈະສຳເລັດ ແລະ ດຳເນີນການເປີດນຳໃຊ້ລົດໄຟຫັ້ນ ຕັ້ງແຕ່ປີ 2030 ຕົ້ນໄປ ຈະເພີ່ມຂຶ້ນຈາກຈຳນວນ 853 ຄົນຕໍ່ມື້ ແລະ ມາເປັນ 10,133 ຄົນຕໍ່ມື້ ຕັ້ງແຕ່ເອີ້ນວ່າຈາກ 2030 ຫາ 2050 ໃນໄລຍະ 20 ປີ ຈຳນວນຄົນທີ່ຊົມໃຊ້ ຄືວ່າຄົນໂດຍສານທີ່ຊົມໃຊ້ລົດໄຟຈະເພີ່ມຂຶ້ນຫຼາຍເທົ່າໂຕ. ປະລິມານການຂົນສົ່ງສິນຄ້າຈາກປີ 2030 ເນາະ ເຊິ່ງຄາດວ່າຈະມີໃນຈຳນວນ 5,079 ໂຕນຕໍ່ມື້, ຖ້າວ່າຮອດປີ 2050 ຈະບັນລຸເຖິງ 47,133 ໂຕນຕໍ່ມື້ເນາະ. ອັນນີ້ພວກເຮົາຊິເຫັນວ່າການຄາດຄະເນກ້າວກະໂດດຂັ້ນໃນການຂົນສົ່ງສິນຄ້າ. ໂຄງການທາງລົດໄຟແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຊາ ຊາຍແດນລາວຫວຽດນາມ ໄລຍະທາງ 147 ກິໂລແມັດ ລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕາງໜ້າໂດຍຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ກັບບໍລິສັດທາງລົດໄຟລາວຫວຽດນາມຈຳກັດ, ຜູ້ພັດທະນາແມ່ນບໍລິສັດ ປິໂຕຣລຽມເທຣດດິ້ງລາວມະຫາຊົນ. ເປັນຮູບແບບການລົງທຶນ, ການກໍ່ສ້າງ, ດຳເນີນງານ ແລະ ມອບໂອນ ຫຼື BOT, ຄາດຄະເນມູນຄ່າການລົງທຶນທັງໝົດ 1,339 ລ້ານໂດລາສະຫະລັດ, ອາຍຸສຳປະທານ 50 ປີ ນັບຕັ້ງແຕ່ມື້ບໍລິການເປັນຕົ້ນໄປ. ຄະນະປະຈຳສະພາແຫ່ງຊາດສະເໜີໃຫ້ລັດຖະບານເອົາໃຈໃສ່ຕໍ່ວຽກງານການຊົດເຊີຍຜົນກະທົບແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການ, ຕ້ອງມີການສຶກສາເກັບກຳ ແລະ ປະເມີນຜົນກະທົບຢ່າງລະອຽດຮອບຄອບ ແລະ ຄົບຖ້ວນຕໍ່ຜົນກະທົບທາງດ້ານເສດຖະກິດ, ວັດທະນະທຳ, ສັງຄົມ ແລະ ສິ່ງແວດລ້ອມ ເປັນຕົ້ນກໍແມ່ນເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນລະປູກທີ່ນອນຢູ່ໃນແນວທາງລົດໄຟ. ໃນວາລະການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ທ່ານ ວິໄລວົງ ບຸດດະຄຳ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ມີຄຳເຫັນຕໍ່ບົດລາຍງານໂຄງການລົງທຶນກໍ່ສ້າງທາງລົດໄຟ ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຊາ ຊາຍແດນລາວຫວຽດນາມ ເປັນໂຄງການບຸລິມະສິດທີ່ນອນຢູ່ໃນເປົ້າໝາຍໜຶ່ງຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ຄະນະປະຈຳສະພາແຫ່ງຊາດຊຸດທີ 10 ເຫັນດີຮັບຮອງເອົາດ້ານຫຼັກການແບບມີເງື່ອນໄຂ ໂດຍໃຫ້ລັດຖະບານເຈລະຈາ ແລະ ເຊັນສັນຍາສຳປະທານໂຄງການ ແລະ ພາຍຫຼັງເຊັນສັນຍາແລ້ວ ໃຫ້ລັດຖະບານຊີ້ນຳຄະນະເຈລະຈາ ຫຼື ຄະນະຮັບຜິດຊອບໂຄງການ ກວດຄືນຮ່າງສັນຍາສຳປະທານໃຫ້ລະອຽດ, ຮັດກຸມບໍ່ໃຫ້ລັດຖະບານເສຍປຽບ ຄ້າຍຄືກັບໂຄງການອື່ນໆ ແລະ ໃຫ້ຖືເອົາພາສາລາວເປັນຫຼັກ, ພ້ອມທັງສະເໜີໃຫ້ລັດຖະບານແຕ່ງຕັ້ງຄະນະຮັບຜິດຊອບຄົ້ນຄວ້າເອກະສານຊ້ອນທ້າຍ 29 ສະບັບ ໃຫ້ມີຄວາມຊັດເຈນຮັດກຸມ ແລະ ສະເໜີໃຫ້ມີທີ່ປຶກສາດ້ານກົດໝາຍທາງເບື້ອງລັດຖະບານ ໃນການຕິດຕາມເນື້ອໃນຮ່າງສັນຍາ ແລະ ເນື້ອໃນເອກະສານທີ່ຕິດພັນກັບສັນຍາສຳປະທານ ເພື່ອຮັບປະກັນດ້ານເນື້ອໃນໃຫ້ມີຄວາມລະອຽດຈະແຈ້ງ, ຮັດກຸມ ແລະ ສຳເລັດຕາມເວລາທີ່ກຳນົດ. ໃຫ້ລັດຖະບານເອົາໃຈໃສ່ຕໍ່ກັບວຽກງານຊົດເຊີຍຜົນກະທົບໃຫ້ກັບປະຊາຊົນທີ່ຮັບຜົນກະທົບຈາກໂຄງການ, ໂດຍມີການສຶກສາເກັບກຳ ການປະເມີນຜົນກະທົບຢ່າງລະອຽດຮອບຄອບ ແລະ ຄົບຖ້ວນ ຕໍ່ກັບຜົນກະທົບດ້ານເສດຖະກິດ, ວັດທະນະທຳ, ສັງຄົມ ແລະ ສິ່ງແວດລ້ອມ, ເປັນຕົ້ນແມ່ນເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນລະປູກທີ່ນອນໃນແລວທາງລົດໄຟ, ເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນກະທົບນອກແລວທາງລົດໄຟ ແຕ່ມີຜົນກະທົບຈາກການກໍ່ສ້າງ, ໃນການແກ້ໄຂເນື້ອທີ່ດິນເຫຼືອທີ່ເຈົ້າຂອງດິນບໍ່ສາມາດນຳໃຊ້ໄດ້, ດິນບໍ່ມີທາງເຂົ້າອອກ. ພ້ອມນັ້ນ, ລາຄາຫົວໜ່ວຍຊົດເຊີຍຕ້ອງໄດ້ມີການກຳນົດໃຫ້ລະອຽດ ແລະ ສົມເຫດສົມຜົນ, ບໍ່ໃຫ້ຜູ້ຖືກຜົນກະທົບອັບປະໂຫຍດ ແລະ ບໍ່ໃຫ້ລາຄາຫົວໜ່ວຍຫຼຸດໂຕນກັນຫຼາຍກັບຫົວໜ່ວຍຕາມທ້ອງຕະຫຼາດ, ໃຫ້ຈ່າຍຄ່າຊົດເຊີຍໃຫ້ສຳເລັດກ່ອນການຈັດຕັ້ງປະຕິບັດການກໍ່ສ້າງ. ສຳລັບທາງເຂົ້າອອກສະຖານີຂົນສົ່ງໂດຍສານ ແລະ ສິນຄ້າ ຕ້ອງໄດ້ສຶກສາ, ສຳຫຼວດ, ອອກແບບ, ກໍ່ສ້າງ ແລະ ຊົດເຊີຍໃຫ້ສຳເລັດ, ຈຶ່ງໃຫ້ມີການຈັດຕັ້ງປະຕິບັດໂຄງການ. ພ້ອມນັ້ນກໍສະເໜີໃຫ້ມີການຄົ້ນຄວ້າກ່ຽວກັບຈຸດຖິ້ມສິ່ງເສດເຫຼືອທີ່ຂົນດິນ ຫຼືວ່າຫີນອື່ນໆອອກຈາກເຂດກໍ່ສ້າງ ຫຼື ອຸໂມງ. ໃຫ້ລັດຖະບານຊີ້ນຳກະຊວງການເງິນກຳນົດກົນໄກການຄຸ້ມຄອງ ແລະ ຕິດຕາມກວດກາການເຂົ້າອອກວັດສະດຸ, ອຸປະກອນ ແລະ ພາຫະນະກົນຈັກທີ່ນຳເຂົ້າຊົ່ວຄາວ ແລະ ສິນຄ້າອື່ນໆຢ່າງເຄັ່ງຄັດ ເພື່ອບໍ່ໃຫ້ມີການສວຍໂອກາດ ແລະ ເປັນຊ່ອງວ່າງໃນການນຳເຂົ້າວັດສະດຸ ແລະ ກົນຈັກ ແລ້ວນຳໄປໃຊ້ໃນເປົ້າໝາຍອື່ນຢ່າງບໍ່ຖືກຕ້ອງ. ພາຍຫຼັງການກໍ່ສ້າງສຳເລັດ, ຈະຕ້ອງປະຕິບັດຕາມກົດໝາຍ ແລະ ລະບຽບການກ່ຽວຂ້ອງຢ່າງເຂັ້ມງວດ, ໂດຍກຳນົດໃຫ້ເປັນພັນທະຂອງຜູ້ໄດ້ຮັບສຳປະທານຮັບຜິດຊອບໂດຍກົງ ແລະ ກຳນົດເປັນໜ້າທີ່ຂອງຜູ້ຕາງໜ້າລັດຖະບານ, ຫົວໜ້າໂຄງການຕິດຕາມກວດກາຢ່າງເຂັ້ມງວດ. ຫ້າ, ໃຫ້ລັດຖະບານຄົ້ນຄວ້າພິຈາລະນາແບ່ງຄວາມຮັບຜິດຊອບໃຫ້ອົງການປົກຄອງທ້ອງຖິ່ນເປັນເຈົ້າການໃນການຄຸ້ມຄອງຕິດຕາມກວດກາໃນໄລຍະກໍ່ສ້າງ, ພ້ອມທັງມີກົນໄກປະສານງານພາຍໃນຂະແໜງການດຽວກັນ ຫຼື ຂະແໜງການກ່ຽວຂ້ອງ ລະຫວ່າງສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມກົມກຽວໄປລວງດຽວກັນ, ຫຼີກລ່ຽງບໍ່ໃຫ້ຖິ້ມຄວາມຮັບຜິດຊອບເຊິ່ງກັນແລະກັນ. ທັງໝົດທີ່ໄດ້ມີການສະເໜີແມ່ນບາງຂໍ້ສັງເກດ ແລະ ທັດສະນະຂໍ້ສະເໜີຂອງຄະນະປະຈຳສະພາແຫ່ງຊາດຊຸດທີ 10 ຕໍ່ກັບການລາຍງານຂອງລັດຖະບານ ກ່ຽວກັບໂຄງການລົງທຶນການກໍ່ສ້າງເສັ້ນທາງລົດໄຟແຕ່ເມືອງທ່າແຂກ ແຂວງຄຳມ່ວນ ຫາມູຊາ ຊາຍແດນລາວຫວຽດນາມ ໂດຍຮູບແບບ BOT ເພື່ອເປັນພື້ນຖານໃຫ້ແກ່ບັນດາສະມາຊິກສະພາແຫ່ງຊາດໄດ້ມີການປະກອບການຄົ້ນຄວ້າພິຈາລະນາ ເພື່ອເປັນເອກະພາບສູງໃນການຈັດຕັ້ງປະຕິບັດໂຄງການກໍ່ສ້າງທາງລົດໄຟໃນຕໍ່ໜ້າ. ຈາກນັ້ນບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດເຫັນເຂົ້າໃສ່ບົດລາຍງານດັ່ງກ່າວ, ໂດຍລວມແລ້ວກໍເຫັນດີນຳທ່ານຮອງນາຍົກລັດຖະມົນຕີທີ່ໄດ້ມີການລາຍງານຕໍ່ໂຄງການ, ພ້ອມນີ້ກໍຢາກໃຫ້ຂະແໜງການທີ່ກ່ຽວຂ້ອງກວດເບິ່ງຄືນບັນດາສັນຍາຕ່າງໆຢ່າງລະອຽດຄັກແນ່ ເພື່ອບໍ່ໃຫ້ມີຄວາມສັບສົນຫຍຸ້ງຍາກຕາມພາຍຫຼັງ, ໂດຍສະເພາະແມ່ນດ້ານສິ່ງແວດລ້ອມ ແລະ ການຊົດເຊີຍ. ໄລຍະຊ່ວງເສັ້ນທາງນີ້ເນາະ, ຂ້າພະເຈົ້າສັງເກດເຫັນວ່າ ໃນແຜນແມ່ບົດເສັ້ນທາງລົດໄຟລາວຈີນ ແຕ່ນະຄອນຫຼວງໄປຫາທ່າເຮືອວົງອ່າງນີ້ ໄດ້ແຍກເປັນສາມຊ່ວງເນາະ. ຊ່ວງທີໜຶ່ງເນາະ ຢູ່ໃນນີ້ເຫັນວ່າຊ່ວງທີ 1A ນີ້ເນາະ ລະຫວ່າງທ່າແຂກຄຳມ່ວນໄປຫາຊາຍແດນ ແລະ ຊ່ວງທີ 1B ຖືວ່າແຕ່ຊາຍແດນເນາະ ລາວຫວຽດນາມໄປຫາທ່າເຮືອວົງອ່າງ ແລະ ຊ່ວງທີສອງນີ້ ແຕ່ນະຄອນຫຼວງໄປຫາທ່າແຂກແຂວງຄຳມ່ວນນີ້. ຊັ້ນພວກເຮົາເຮັດສາມຊ່ວງນີ້ ດຽວນີ້ພວກເຮົາໄປເວົ້າກັນເຮັດຊ່ວງທາງກາງຫັ້ນກ່ອນ ດຽວນີ້ເນາະ ນະ. ຊັ້ນຂ້າພະເຈົ້າເຫັນວ່າມັນຈະບໍ່ຕອບໂຈດຕາມຈຸດປະສົງເປົ້າໝາຍທີ່ພວກເຮົາຕັ້ງວ່າເຊື່ອມໂຍງເຊື່ອມຈອດເນາະ ສາກົນ ແລະ ພາກພື້ນນີ້ນະເນາະ. ເພາະວ່າຫຍັງ? ເພາະວ່າຖ້າພວກເຮົາເຮັດແຕ່ຊ່ວງຄຳມ່ວນເນາະ ໄປຫາຊາຍແດນພຽງແຕ່ 147 ກິໂລແມັດນີ້ ຖືວ່າເປັນທາງສຸດເນາະ, ສົ້ນພຸ້ນກໍສຸດຢູ່ຊາຍແດນ, ສົ້ນນີ້ກໍມາສຸດຢູ່ຄຳມ່ວນ, ຈະບໍ່ເຊື່ອມໂຍງກັບທາງລົດໄຟລາວຈີນ, ຈະບໍ່ເຊື່ອມໂຍງນະຄອນຫຼວງວຽງຈັນເນາະ ໄປຫາຕົວເມືອງໃຫຍ່ ຫຼືວ່າເຊື່ອມອອກ ເຊື່ອມໄປສູ່ພາກພື້ນ ແລະ ສາກົນທີ່ເຮົາເວົ້ານີ້ເນາະ. ກໍໄດ້ມີການຍົກຂຶ້ນມາແລ້ວເນາະ ເ ຜົນປະໂຫຍດທີ່ເບື້ອງລັດທີ່ຈະໄດ້ຮັບ ແລ້ວກໍຜົນປະໂຫຍດຈາກເບື້ອງຜູ້ລົງທຶນ ແລະ ຜົນປະໂຫຍດຈາກເບື້ອງຂອງປະຊາຊົນເນາະ. ແຕ່ກໍຂໍແລກປ່ຽນຄືນເນາະ ໂດຍສະເພາະຜົນປະໂຫຍດຂອງລັດນີ້ເນາະ ອີງຕາມບົດສະເໜີກໍມີມູນຄ່າເປັນຕົວເລກແລ້ວເນາະ ຢູ່ໃນເອກະສານໜ້າທີ 4 ເນາະ ກໍເຫັນແລ້ວວ່າມີຜົນປະໂຫຍດທີ່ລັດຖະບານຈະໄດ້ຮັບເນາະ ຈຳນວນ 77 ຕື້ກວ່າໂດລາສະຫະລັດເນາະ. ຈັ່ງຊັ້ນຕໍ່ກັບຜົນປະໂຫຍດທີ່ເປັນມູນຄ່າທາງເສດຖະກິດຢູ່ທີ່ໄດ້ກຳນົດຢູ່ໃນເອກະສານນີ້ເນາະ ກໍຢາກໃຫ້ຊີ້ແຈງຄືນ ເພາະວ່າມັນມີຜົນປະໂຫຍດຕິດພັນກັບເຈັດແປດດ້ານເປັນມູນຄ່າເນາະ ເຊັ່ນວ່າການອຳນວຍຄວາມສະດວກການຂົນສົ່ງສິນຄ້າໄດ້ 32 ຕື້ກວ່າກີບ, ການປະຢັດເວລາໄດ້ 2.7 ຕື້ກວ່າກີບ. ອັນນີ້ນີ້ເນາະ ກໍຢາກໃຫ້ເນາະ ຂຽນໃສ່ຢູ່ໃນ ຫຼືວ່າກຳນົດຢູ່ໃນເອກະສານຊ້ອນທ້າຍທີ່ຈະມາໃໝ່ຫັ້ນຕື່ມວ່າ ເປັນຜົນປະໂຫຍດຕໍ່ປີບໍ່ ຫຼືເປັນຜົນປະໂຫຍດຕະຫຼອດໄລຍະໂຄງການເນາະ. ໂຄງການພັດທະນາການກໍ່ສ້າງທາງລົດໄຟລາວຫວຽດນາມ ແຕ່ທ່າແຂກຫາມູຊາ ເປັນໂຄງການບຸລິມະສິດຕາມແຜນການເສີມຂະຫຍາຍການເຊື່ອມໂຍງເຊື່ອມຈອດລະຫວ່າງລາວ ແລະ ຫວຽດນາມ ກໍຄືການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ, ເຊິ່ງເປັນໂຄງການລົງທຶນຂະໜາດໃຫຍ່, ມີມູນຄ່າການລົງທຶນທີ່ສູງ. ໂຄງການທາງລົດໄຟຈະຕ້ອງໄດ້ມີການຮັບອະນຸມັດຈາກລັດຖະບານ ແລະ ຮັບຮອງຈາກສະພາແຫ່ງຊາດ. ທ່ານຜູ້ຊົມ, ພ້ອມກັນນີ້ ໃນການດຳເນີນກອງປະຊຸມມື້ທີ 2 ວັນທີ 24 ມີນານັ້ນ ໃນພາກບ່າຍ ກໍຄືຕອນແລງເນາະ ເພິ່ນໄດ້ມີການຮັບຟັງ ແລະ ກະພິຈາລະນາວຽກງານຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ. ບັນດາສະມາຊິກສະພາແຫ່ງຊາດໄດ້ຮັບຟັງການລາຍງານແຜນການເຄື່ອນໄຫວວຽກງານ 5 ປີ 2026-2030 ຂອງສານປະຊາຊົນສູງສຸດ ຈາກທ່ານ ໄພວີ ສີບໍລິພາ ປະທານສານປະຊາຊົນສູງສຸດວ່າ ຜ່ານມາສານປະຊາຊົນໃນນາມອົງການຕຸລາການໄດ້ຕັ້ງໜ້າເຄື່ອນໄຫວປະຕິບັດໜ້າທີ່ ພາລະບົດບາດຕົນຕາມທີ່ລັດຖະທຳມະນູນ ແລະ ກົດໝາຍກຳນົດ, ໂດຍມີຜົນສຳເລັດໃນຫຼາຍໆດ້ານ ເປັນຕົ້ນ ກົນໄກແບບແຜນການດຳເນີນຄະດີໄດ້ຮັບການປັບປຸງ, ເຮັດໃຫ້ການພິຈາລະນາຕັດສິນ ພິພາກສາຄະດີມີຄວາມວ່ອງໄວ, ຄົບຖ້ວນ, ຮອບຄອບ ແລະ ພາວະວິໄສ. ຜູ້ພິພາກສາ ແລະ ພະນັກງານຂອງສານປະຊາຊົນໄດ້ຮັບການຍົກລະດັບທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຈັນຍາບັນ, ຈັນຍາທຳ ແລະ ວິຊາສະເພາະວິຊາການຢ່າງເປັນມືອາຊີບ. ແລະ ເພື່ອເປັນການສືບຕໍ່ຈັດຕັ້ງຜັນຂະຫຍາຍມະຕິຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມຄັ້ງທີ 5 ຂອງອົງຄະນະພັກສານປະຊາຊົນສູງສຸດ, ຈຶ່ງໄດ້ມີການກຳນົດທິດທາງຄາດໝາຍສູ້ຊົນ 5 ປີ 2026 ຫາ 2030 ຄືຜູ້ພິພາກສາດີເກັ່ງໃຫ້ໄດ້ຫຼາຍກວ່າ 85 ສ່ວນຮ້ອຍຂອງຈຳນວນຜູ້ພິພາກສາທີ່ໄດ້ຮັບການປະເມີນ, ຂະຫຍາຍການຈັດຕັ້ງປະຕິບັດສານປະຊາຊົນໃຫ້ໄດ້ຢ່າງໜ້ອຍຫົກແຫ່ງ, ສ້າງກົນໄກການບໍລິຫານຄະດີແບບໃໝ່, ເຮັດໃຫ້ມີຄວາມໂປ່ງໃສທຸກຂັ້ນຕອນໃນການດຳເນີນຄະດີຢູ່ໃນສານ, ເພື່ອຮັບປະກັນໃຫ້ການພິຈາລະນາແກ້ໄຂຄະດີມີຄວາມວ່ອງໄວ, ບັນລຸຕາມມະຕິສະພາແຫ່ງຊາດກຳນົດ, ສ້າງ ແລະ ປັບປຸງກົດໝາຍທີ່ມີຢູ່ ດ້ວຍຄວາມຮັບຜິດຊອບຂອງສານປະຊາຊົນສູງສຸດໃຫ້ສຳເລັດ, ສືບຕໍ່ຄົ້ນຄວ້າກົນໄກການບໍລິຫານສານໃຫ້ມີຄຸນນະພາບ ແລະ ເຂົ້າສູ່ທັນສະໄໝ, ສ້າງພື້ນຖານໂຄງລ່າງຂອງສານປະຊາຊົນແຕ່ລະຂັ້ນໃຫ້ຮອງຮັບການປະຕິບັດພາລະບົດບາດຂອງອົງການຕຸລາການຕາມທີ່ກົດໝາຍກຳນົດໄວ້. ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ເປັນແຜນພັດທະນາລະບົບສານປະຊາຊົນ, ຍົກສູງຄຸນນະພາບການດຳເນີນຄະດີ, ປັບປຸງ ແລະ ພັດທະນາກົນໄກການບໍລິຫານຄະດີ ໂດຍລົງເລິກໂຕ້ແຍ້ງໂຕ້ຖຽງໃນທີ່ປະຊຸມສານ, ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງກັບການດຳເນີນຄະດີໃຫ້ມີຄວາມຄົບຖ້ວນ, ຮັດກຸມ. ບຳລຸງກໍ່ສ້າງຜູ້ພິພາກສາ ແລະ ພະນັກງານຂອງສານປະຊາຊົນໃຫ້ມີຄວາມຮູ້ຄວາມສາມາດທາງດ້ານວິຊາສະເພາະວິຊາການ, ພັດທະນາພື້ນຖານໂຄງລ່າງໃຫ້ເໝາະສົມ ແລະ ເອື້ອອຳນວຍຄວາມສະດວກໃນການປະຕິບັດໜ້າທີ່ຕາມພາລະບົດບາດ, ໃຫ້ປະຊາຊົນໄດ້ຮັບການບໍລິການທີ່ດີ ແລະ ເຮັດໃຫ້ການຈັດຕັ້ງຂອງສານຫຍັບເຂົ້າໃກ້ປະຊາຊົນ, ເສີມຂະຫຍາຍການຮ່ວມມືກັບບັນດາສານປະເທດເພື່ອນບ້ານ, ເພື່ອນມິດຍຸດທະສາດ ເຂົ້າສູ່ລວງເລິກ, ພົວພັນຮ່ວມມືກັບບັນດາສານປະເທດອາຊຽນ, ພາກພື້ນ ແລະ ສາກົນໃຫ້ກວ້າງຂວາງຂຶ້ນ. ຈາກນັ້ນ, ພົນຈັດຕະວາ ນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ລາຍງານການຈັດຕັ້ງປະຕິບັດວຽກງານໄອຍະການປະຊາຊົນ 5 ປີ 2021 ຫາ 2025 ແລະ ທິດທາງ 5 ປີຕໍ່ໜ້າ. ໂດຍ 5 ປີທີ່ຜ່ານມາ, ອົງການໄອຍະການປະຊາຊົນສູງສຸດ ໄດ້ຕັ້ງໜ້າຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກ, ມະຕິກອງປະຊຸມສະບັບເລກທີ 14/ ສພຊ ຂອງສະພາແຫ່ງຊາດຊຸດທີ 9, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກ ອົງການໄອຍະການປະຊາຊົນສູງສຸດ ກໍຄືແຜນພັດທະນາຂອງວຽກງານໄອຍະການປະຊາຊົນ 5 ປີ, ໂດຍຫັນເປັນຫົກແຜນງານ, 25 ໂຄງການ, 94 ກິດຈະກຳ, ສາມາດຈັດຕັ້ງປະຕິບັດຢ່າງມີປະສິດທິຜົນ. ສຳລັບແຜນການ 5 ປີຕໍ່ໜ້າ 2026 ຫາ 2030 ຈະສູ້ຊົນຍົກສູງຄຸນນະພາບການຕິດຕາມກວດກາ, ການເຄົາລົບການປະຕິບັດກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານ ໃຫ້ບັນລຸ 95 ສ່ວນຮ້ອຍຂຶ້ນໄປ ຂອງການຄົ້ນຄວ້າແກ້ໄຂຄະດີ ແລະ ໃຫ້ບັນລຸ 95 ສ່ວນຮ້ອຍທີ່ສານຕັດສິນເອົາຕາມຄຳຖະແຫຼງການຂອງໄອຍະການ, ປັບປຸງກົງຈັກການຈັດຕັ້ງຂອງອົງການໄອຍະການປະຊາຊົນສູງສຸດ ແລະ ອົງການໄອຍະການທະຫານຕ່າງໆ ໃຫ້ເຂັ້ມແຂງ, ໜັກແໜ້ນ, ສາມາດປະຕິບັດພາລະບົດບາດ, ສິດ ແລະ ໜ້າທີ່ໃຫ້ມີປະສິດທິພາບທີ່ສູງຂຶ້ນ, ຖັນແຖວພະນັກງານໄອຍະການປະຊາຊົນ ແລະ ໄອຍະການທະຫານທຸກລະດັບ ໃຫ້ໄດ້ຮັບການພັດທະນາທັງດ້ານຈຳນວນ ແລະ ຄຸນນະພາບ, ຄົ້ນຄວ້າປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍ ໃນຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ປັບປຸງກົນໄກ ແລະ ວິທີການໃນການຕິດຕາມກວດກາ ແລະ ເພີ່ມທະວີການຈັດຕັ້ງປະຕິບັດກົນໄກການປະສານງານໃຫ້ມີປະສິດທິພາບ, ປະສິດທິຜົນ. ໃນ 5 ປີຕໍ່ໜ້າ, ອົງການໄອຍະການປະຊາຊົນແຕ່ລະຂັ້ນຕ້ອງສຸມໃສ່ປະຕິບັດຫົກແຜນງານ, 27 ໂຄງການ ແລະ 104 ກິດຈະກຳ, ເຊິ່ງມີລາຍລະອຽດດັ່ງນີ້. ແຜນງານທີ 1 ແຜນພັດທະນາບຸກຄະລາກອນ, ເຊິ່ງປະກອບມີສີ່ໂຄງການ, 13 ກິດຈະກຳ, ໂດຍສຸມໃສ່ສຶກສາອົບຮົມການເມືອງແນວຄິດ ພະນັກງານລັດຖະກອນທົ່ວລະບົບອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານ ໃຫ້ມີຄຸນທາດການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ, ຊື່ສັດບໍລິສຸດ. ຍົກລະດັບຄວາມຮູ້ຄວາມສາມາດທາງດ້ານວິຊາສະເພາະ, ພາສາຕ່າງປະເທດ, ເຕັກນິກ ແລະ ເຕັກໂນໂລຊີຢ່າງເປັນລະບົບຕໍ່ເນື່ອງ ແລະ ຮັບປະກັນຄຸນນະພາບ. ຈັດການຝຶກອົບຮົມຫຼັກສູດໄອຍະການໃຫ້ໄດ້ສີ່ຄັ້ງ. ພ້ອມນັ້ນກໍຈະສຸມໃສ່ນະໂຍບາຍ ແລະ ຍົກລະດັບຊີວິດການເປັນຢູ່ຂອງພະນັກງານລັດຖະກອນ. ພາຍຫຼັງຮັບຟັງການລາຍງານທັງສອງອົງການແລ້ວ, ຄະນະປະຈຳສະພາແຫ່ງຊາດ ແລະ ບັນດາສະມາຊິກສະພາແຫ່ງຊາດ ໄດ້ພ້ອມກັນປະກອບຄຳຄິດເຫັນຕໍ່ກັບແຜນການເຄື່ອນໄຫວ 5 ປີຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນສູງສຸດ ແລະ ພິຈາລະນາຮັບຮອງກ່ຽວກັບມາດຖານເປົ້າໝາຍສະມາຊິກສະພາຜູ້ພິພາກສາຂອງສານປະຊາຊົນສູງສຸດຕື່ມອີກ. ໄດ້ມີພິທີປະກາດການຈັດຕັ້ງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ. ພິທີປະກາດການຈັດຕັ້ງຂອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ແມ່ນໄດ້ຈັດຂຶ້ນໃນວັນທີ 24 ມີນາ 2026 ທີ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ໂດຍພາຍໃຕ້ການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີຜູ້ປະຈຳການ, ປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ. ໃນພິທີ ທ່ານ ສຸລິຍາ ພົມມີສິດ ຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ຜ່ານມະຕິຕົກລົງສະບັບເລກທີ 20/ຄລສພ ລົງວັນທີ 10 ມີນາ 2026 ແຕ່ງຕັ້ງທ່ານນາງ ພອນວັນ ອຸດທະວົງ ເປັນເລຂາຄະນະບໍລິຫານງານພັກ ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ແລະ ດຳລັດເລກທີ 36/ນຍ ລົງວັນທີ 4 ມີນາ 2026 ແຕ່ງຕັ້ງເປັນຮອງລັດຖະມົນຕີ, ຮອງປະທານຜູ້ປະຈຳການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຜ່ານດຳລັດສະບັບເລກທີ 37/ນຍ ລົງວັນທີ 4 ມີນາ 2026 ແຕ່ງຕັ້ງປະລິນຍາເອກ ວັນທະນາ ນໍລິນທາ ເປັນກຳມະການຜູ້ປະຈຳການ ທັງເປັນຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ. ໂອກາດນີ້ ທ່ານ ສະເຫຼີມໄຊ ກົມມະສິດ ໄດ້ໃຫ້ກຽດໂອ້ລົມ, ເຊິ່ງໄດ້ຍ້ອງຍໍຊົມເຊີຍຕໍ່ບັນດາທ່ານທີ່ໄດ້ຮັບການແຕ່ງຕັ້ງ, ເຊິ່ງໄດ້ຮັບຄວາມເຊື່ອໝັ້ນໄວ້ວາງໃຈຈາກຂັ້ນເທິງ, ສະແດງເຖິງຄວາມຮັບຜິດຊອບທີ່ຈະສືບຕໍ່ຊີ້ນຳນຳພາວຽກງານໃນຕໍ່ໜ້າ, ພ້ອມທັງໄດ້ເນັ້ນໃຫ້ເລຂາຄະນະບໍລິຫານງານພັກ ພ້ອມດ້ວຍຄະນະໃຫ້ສຸມໃສ່ເຮັດວຽກການເມືອງແນວຄິດຂອງສະມາຊິກພັກ, ພະນັກງານ, ໃຫ້ປັບປຸງກົນໄກ, ແບບແຜນວິທີການເຮັດວຽກໃຫ້ມີປະສິດທິພາບ, ວ່ອງໄວ, ທັນສະພາບການ, ຍົກສູງຄວາມເປັນເອກະພາບກັບບັນດາຂະແໜງການກ່ຽວຂ້ອງ, ກົນໄກການຄົ້ນຄວ້າທີ່ຕິດພັນກັບບັນດາຂະແໜງການກ່ຽວຂ້ອງ ຕ້ອງປັບປຸງໃຫ້ໄວ, ສຸມໃສ່ໃນການຈັດຕັ້ງປະຕິບັດການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເປັນຕົ້ນກໍຄືເປັນເຈົ້າການໃນການຕິດຕາມກວດກາການຈັດຕັ້ງປະຕິບັດຕາມສັນຍາ ໂດຍຫັນເປັນທັນສະໄໝ, ການປັບປຸງເພີ່ມປະສິດທິພາບໃນການປະຕິບັດພາລະບົດບາດຂອງພະນັກງານ, ສ້າງຊ່ຽວຊານດ້ານກົດໝາຍ ແລະ ປະຊາສຳພັນໃຫ້ດຶງດູດການລົງທຶນ. ມາຕໍ່ທີ່ໂຄງການສ້າງຄວາມເຂັ້ມແຂງໃຫ້ແກ່ລະບົບສຸຂະພາບຕາໃນປະເທດລາວ, ເຊິ່ງໄດ້ຈັດກອງປະຊຸມສະຫຼຸບຜົນການຈັດຕັ້ງປະຕິບັດໃນໄລຍະປີ 2021 ຫາ 2025. ກອງປະຊຸມດັ່ງກ່າວໄດ້ມີຂຶ້ນໃນອາທິດທີ່ຜ່ານມາທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ດຣ ນາງ ສົມມະນາ ລັດຕະນະ ຮອງຫົວໜ້າກົມປິ່ນປົວ ແລະ ຟື້ນຟູໜ້າທີ່ການ, ທ່ານນາງ ອາແມນດາ ຫ່ວງ ຫົວໜ້າຝ່າຍໂຄງການ ແລະ ການຮ່ວມມື ແລະ ທ່ານປະລິນຍາເອກ ນາງ ນິນປະເສີດ ໄຊຍະພອນສີ ຫົວໜ້າກົມພັດທະນາແມ່ຍິງລາວ. ໃນກອງປະຊຸມ, ບັນດາຄູ່ຮ່ວມງານກໍໄດ້ນຳສະເໜີຜົນສຳເລັດ, ນຳສະເໜີບົດລາຍງານສຸດທ້າຍຂອງໂຄງການ, ກໍຄືສະຫຼຸບດ້ານວິຊາການ ແລະ ການເງິນ, ນຳສະເໜີບົດຮຽນທີ່ຖອດຖອນໄດ້ ແລະ ນຳສະເໜີດ້ານຫຼັກການເພື່ອຂໍສືບຕໍ່ໂຄງການໄລຍະທີ 2 ໂດຍການເຫັນດີຈາກກະຊວງສາທາລະນະສຸກ ແລະ ກະຊວງການຕ່າງປະເທດ. ໂຄງການການສ້າງຄວາມເຂັ້ມແຂງໃຫ້ແກ່ລະບົບສຸຂະພາບຕາໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໂຄງການຍົກສູງການເຂົ້າເຖິງບໍລິການສຸຂະພາບຕາທີ່ມີຄຸນນະພາບ ແລະ ສະເໝີພາບ, ພ້ອມທັງເສີມສ້າງຄວາມເຂັ້ມແຂງໃຫ້ກັບລະບົບສຸຂະພາບຕາໃນໄລຍະຍາວ, ໂດຍສອດຄ່ອງກັບແຜນຍຸດທະສາດສຸຂະພາບແຫ່ງຊາດ ແລະ ເປົ້າໝາຍການຄຸ້ມຄອງສຸຂະພາບຖ້ວນໜ້າ. ໂຄງການດັ່ງກ່າວໄດ້ຮັບທຶນຊ່ວຍເຫຼືອຈາກລັດຖະບານອົດສະຕາລີ ແລະ ມູນນິທິເຟຣດ ໂຮໂລ ໃນມູນຄ່າ 28 ຕື້ກີບ, ໂດຍເລີ່ມຈັດຕັ້ງປະຕິບັດມາແຕ່ປີ 2021 ຫາ 2025 ຢູ່ໃນຫ້າແຂວງເປົ້າໝາຍຄື ແຂວງວຽງຈັນ, ແຂວງຫຼວງພະບາງ, ແຂວງອຸດົມໄຊ, ແຂວງໄຊຍະບູລີ ແລະ ແຂວງບໍ່ແກ້ວ, ເຊິ່ງເຮັດໃຫ້ປະຊາຊົນຫຼາຍກວ່າ 134,000 ຄົນ ໄດ້ຮັບການກວດຄັດກອງດ້ານສຸຂະພາບຕາ ຜ່ານກິດຈະກຳອອກໄປບໍລິການໃນຊຸມຊົນຫຼາຍກວ່າ 9,400 ກໍລະນີ, ໄດ້ຮັບການຜ່າຕັດແກ່ນຕາຂຸ້ນ. ພ້ອມນັ້ນກໍໄດ້ຊ່ວຍຟື້ນຟູສາຍຕາ ແລະ ຄຸນນະພາບຊີວິດຂອງຄົນເຈັບ. ມີການແຈກຢາຍແວ່ນຕາກວ່າ 22,000 ອັນ ໃຫ້ແກ່ຜູ້ມີບັນຫາສາຍຕາ. ນອກນີ້, ໂຄງການຍັງໄດ້ຈັດຝຶກອົບຮົມເພື່ອເພີ່ມຂີດຄວາມສາມາດດ້ານການກວດສາຍຕາຂັ້ນພື້ນຖານໃຫ້ແກ່ພະນັກງານແພດ ແລະ ອາສາສະໝັກບ້ານຫຼາຍພັນຄົນ, ພ້ອມທັງໃຫ້ການສະໜັບສະໜູນດ້ານອຸປະກອນ ແລະ ການພັດທະນາລະບົບການບໍລິການໃຫ້ແກ່ໜ່ວຍງານຕາໃນໂຮງໝໍແຂວງເປົ້າໝາຍອີກດ້ວຍ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ກໍຄືວັນທີ 21 ມີນາ ປີ 1946 ຫາວັນທີ 21 ມີນາ 2026, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ, ອະດີດການນຳກໍໄດ້ສະແດງທັດສະນະຕໍ່ວັນສຳຄັນດັ່ງກ່າວ. ສົມແລ້ວວ່າພັກເປັນຜູ້ນຳພາທຸກໄຊຊະນະຂອງການປະຕິວັດ. ທ່ານ ວິໄລວັນ ພົມເຂ ອະດີດການນຳຂອງລາວ ໄດ້ຍົກໃຫ້ເຫັນປະຫວັດສາດ, ມູນເຊື້ອແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວ, ຄວາມໝາຍ, ຄວາມສຳຄັນ ແລະ ຜົນສຳເລັດແຫ່ງການຊີ້ນຳນຳພາ ອັນປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໃນຕະຫຼອດໄລຍະ 71 ປີທີ່ຜ່ານມາ. ພັກໄດ້ນຳພາປວງຊົນລາວທັງຊາດ ຕໍ່ສູ້ກູ້ຊາດຕ້ານການຮຸກຮານຂອງຈັກກະພັດຕ່າງດ້າວຢ່າງອົງອາດກ້າຫານ, ເຕັມໄປດ້ວຍນ້ຳໃຈເສຍສະຫຼະອັນສູງສົ່ງ, ສາມາດຍາດໄດ້ໄຊຊະນະອັນໃຫຍ່ຫຼວງ. ຈາກນັ້ນ, ພັກປະຊາຊົນປະຕິວັດລາວ ໄດ້ນຳພາປວງຊົນລາວ ປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຊາດມີຄວາມສະຫງົບສຸກ, ມີສະຖຽນລະພາບທາງດ້ານການເມືອງ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໄດ້ຮັບການປັບປຸງດີຂຶ້ນເປັນກ້າວໆ, ພື້ນຖານໂຄງລ່າງຂອງປະເທດຊາດໄດ້ຮັບການພັດທະນາ ແລະ ມີຄວາມສີວິໄລຂຶ້ນເລື້ອຍໆ. ຄັນເວົ້າ 71 ປີຄົນນີ້ກະເລີ່ມຕົ້ນກໍໄວຊະລາເດ້, ແຕ່ກໍສົມກຽດສັກສີ, ສົມແລ້ວວ່າພັກເປັນຜູ້ນຳພາທຸກໄຊຊະນະຂອງການປະຕິວັດ, ຫຼືວ່າພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າ ທີ່ພວກເຮົາໃຫ້ນາມມະຍົດຫັ້ນນະ. ອັນນີ້ຂ້າພະເຈົ້າກໍຂໍຢືນຢັນ ແລະ ພວກເຮົາກໍເຄີຍໄດ້ຍິນເລື້ອຍໆລະ. ຕະຫຼອດໄລຍະການຕໍ່ສູ້ກູ້ຊາດ ພວກລາວເມືອງຂຶ້ນແບບເກົ່າແບບໃໝ່, ຄັນບໍ່ມີພັກການເມືອງເຮົານີ້ນະ, ພັກປະຊາຊົນປະຕິວັດລາວນຳພານີ້ ແມ່ນຍາກ ແລ້ວກໍ ຫຼືວ່າບໍ່ໄດ້ຮັບໄຊຊະນະ ແລະ ມາໄລຍະເອີ້ນວ່າການປະຕິວັດສັງຄົມນິຍົມ ແລະ ເອີ້ນວ່າພາຍຫຼັງຍຶດອຳນາດການປົກຄອງແຕ່ 75 ມານີ້ ແຮ່ງເຫັນຈະແຈ້ງ ເອີ້ນວ່າບົດບາດການນຳພາຂອງພັກເຮົານະ ຄັນເວົ້າຢ່າງໜຶ່ງກໍເປັນຕາຍ ຍ້ອນວ່າພວກເຮົາມີພັກການເມືອງທີ່ເຂັ້ມແຂງ ໃນພັກປະຊາຊົນປະຕິວັດລາວນີ້ ຈຶ່ງຍືນຍົງຄົງຕົວ ປະຄັບປະຄອງສະພາບການຂອງເຮົາ ແລະ ໄປ ແລະ ບໍ່ພຽງແຕ່ວ່າປະຄັບປະຄອງ ຍັງນຳພາເຮັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ພັດທະນາປະເທດຊາດ. ພ້ອມນັ້ນ, ທ່ານຍັງໄດ້ສະແດງທັດສະນະຕໍ່ວັນເສຍອົງຄະ ແລະ ວັນເສຍສະຫຼະຊີວິດເພື່ອປະເທດຊາດ, ເຊິ່ງແມ່ນບັ້ນຮົບໜຶ່ງທີ່ສຳຄັນໃນປະຫວັດສາດຂອງລາວ, ເປັນວັນຄຽດແຄ້ນຂອງປະຊາຊົນລາວຕໍ່ພວກລ່າເມືອງຂຶ້ນແບບເກົ່າ, ຜູ້ຮຸກຮານ, ເປັນແວ່ນແຍງອັນເຫຼື້ອມໃສຂອງນ້ຳໃຈສູ້ຮົບຢ່າງພິລະອາດຫານ, ບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນເມືອງທ່າແຂກ, ກໍຄືການບັນຊາທີ່ເດັດດ່ຽວໜຽວແໜ້ນຂອງຄະນະກອງບັນຊາການກຳລັງປະກອບອາວຸດຂອງພວກເຮົາ, ໂດຍແມ່ນທ່ານ ສຸພານຸວົງ ເປັນຜູ້ນຳ. ແຕ່ລະປີພວກເຮົາກໍຈັດຕັ້ງສະເຫຼີມສະຫຼອງຈຸດປະສົງເພື່ອສຶກສາຄົ້ນຮູ້ສືບທອດ ໃຫ້ຮັບຮູ້ຄຸນງາມຄວາມດີຂອງເຂົາເຈົ້າ. ອັນນີ້ກໍແມ່ນສຳຄັນຫຼາຍ. ແລ້ວກໍແຕ່ລະປີພວກເຮົາກໍເຄີຍໄດ້ເຜີຍແຜ່ກັນຈັ່ງຊັ້ນແຫຼະ. ບັດນີ້ສ່ວນຕົວຂ້າພະເຈົ້າກໍເຫັນກັບຕາເນາະ. ມາປັດຈຸບັນນີ້ ລັດຖະບານເຮົາກໍພະຍາຍາມ ເອີ້ນວ່າປະຄັບປະຄອງ ຫຼືວ່າວາງນະໂຍບາຍຕ່າງໆໃຫ້ສອດຄ່ອງກັບຄວາມເປັນຈິງ. ດຽວນີ້ຈຳນວນທີ່ເສຍອົງຄະກໍຍັງຫຼວງຫຼາຍເດ້. ນອກຈາກຂັ້ນສູນກາງຄຸ້ມຄອງແລ້ວ, ແຕ່ລະທ້ອງຖິ່ນກໍມີ, ທັງຊັ້ນພັກ ແລະ ລັດ, ຄະນະພັກຂັ້ນຕ່າງໆ, ການນຳຂັ້ນຕ່າງໆ ກໍໃນຊຸມປີຜ່ານມາ ກໍໄດ້ເອົາໃຈໃສ່ບູລະນະຮັກສາ, ໜຶ່ງ ລະເປັນສະຖານທີ່ພັກເຊົາເຂົາ, ສອງ ກຳນົດນະໂຍບາຍກັບຊີວິດການເປັນຢູ່, ເປັນຕົ້ນແມ່ນຜູ້ທີ່ສິ້ນເນື້ອປະດາໂຕໄດ້, ເປັນຕົ້ນແຂ້ງກຸດຂາກຸດເນາະ. ອັນນີ້ແມ່ນລຳຄານຫຼາຍ, ກໍໄດ້ມີການຈັດຕັ້ງເບິ່ງແຍງ, ເປັນຕົ້ນແມ່ນອົງການສະຫວັດດີການສັງຄົມແຫ່ງຊາດພວກເຮົານີ້ກໍໄດ້ມີນະໂຍບາຍຕໍ່ເນື່ອງ. ອັນນີ້ກໍຖືວ່າພວກເຮົາກໍບໍ່ໄດ້ລົດລະ. ອັນນີ້ຂ້າພະເຈົ້າກໍສະແດງຄວາມດີໃຈ ແລະ ຍ້ອງຍໍສັນລະເສີນທີ່ສຸດ. ນອກນັ້ນ, ວັນທີ 21 ມີນາ ຍັງແມ່ນເຫດການທີ່ສຳຄັນທາງປະຫວັດສາດຂອງຊາດລາວເຮົາ, ແມ່ນວັນຄຽດແຄ້ນຂອງປວງຊົນລາວ, ກໍຄືປະຊາຊົນຊາວເມືອງທ່າແຂກ, ພ້ອມທັງເປັນວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ, ເຊິ່ງປີນີ້ໄດ້ໝູນວຽນມາຄົບຮອບ 80 ປີ. ມູນເຊື້ອດັ່ງກ່າວໄດ້ຝັງເລິກຢູ່ໃນຈິດໃຈຂອງປະຊາຊົນລາວ, ມູນເຊື້ອດັ່ງກ່າວໄດ້ຝັງເລິກຢູ່ໃນຈິດໃຈຂອງປະຊາຊົນລາວມາແຕ່ດົນນານ ແລະ ຍາກທີ່ຈະລືມໄດ້. ບັ້ນຮົບປ້ອງກັນຕົວເມືອງທ່າແຂກ ແມ່ນໜຶ່ງບັ້ນຮົບທີ່ຕໍ່ສູ້ສຳຄັນໃນລາວ, ບໍ່ພຽງແຕ່ເປັນວັນຄຽດແຄ້ນຂອງປະຊາຊົນລາວຕໍ່ພວກລ່າເມືອງຂຶ້ນຝຣັ່ງຜູ້ຮຸກຮານເທົ່ານັ້ນ, ຍັງເປັນວັນສາມັກຄີຕໍ່ສູ້ດ້ວຍເລືອດເນື້ອ, ດ້ວຍຊີວິດນຳກັນ ລະຫວ່າງສອງຊາດລາວ-ຫວຽດນາມ ອ້າຍນ້ອງ ທີ່ເປັນແວ່ນແຍງອັນເຫຼື້ອມໃສຂອງນ້ຳໃຈສູ້ຮົບອັນພິລະອາດຫານ, ບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນເມືອງທ່າແຂກ ແຂວງຄຳມ່ວນ, ກໍຄືການບັນຊາການອັນເດັດດ່ຽວໜຽວແໜ້ນຂອງກອງບັນຊາການກຳລັງປະກອບອາວຸດຂອງພວກເຮົາ, ໂດຍແມ່ນປະທານ ສຸພານຸວົງ ເປັນຜູ້ນຳໜ້າ. ມັນໄດ້ຝັງເລິກໃນດວງໃຈຂອງປະຊາຊົນລາວ ແລະ ຫວຽດນາມຕ່າງດ້າວທີ່ຮັກຊາດຈົນຊົ່ວການລະນານ. ມາຕໍ່ທີ່ພິທີສະເຫຼີມສະຫຼອງວັນສ້າງຕັ້ງກົມອຸຕຸນິຍົມ ແລະ ອຸທົກກະສາດແຫ່ງຊາດຄົບຮອບ 72 ປີ ເຊິ່ງຈັດຂຶ້ນໃນວັນທີ 24 ມີນາຜ່ານມາ. ການສະເຫຼີມສະຫຼອງຈັດຂຶ້ນຢູ່ກົມອຸຕຸນິຍົມ ແລະ ອຸທົກກະສາດ ໂດຍມີທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີຄະນະກົມ, ຜູ້ຕາງໜ້າຈາກອົງການຈັດຕັ້ງສາກົນ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ວິລະສັກ ຈຸນດາລາ ຫົວໜ້າກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ກ່າວວ່າ, ຕະຫຼອດ 72 ປີຜ່ານມາ, ກົມໄດ້ສືບຕໍ່ສ້າງຄວາມເຂັ້ມແຂງ ແລະ ນຳໃຊ້ເຕັກນິກວິທະຍາສາດຢ່າງຕໍ່ເນື່ອງ ເຂົ້າໃນຂົງເຂດວຽກງານຂອງຕົນໃນຊຸມປີ 1975 ຫາປີ 2000 ມີສະຖານີອຸຕຸນິຍົມຈຳນວນ 11 ແຫ່ງ ແລະ ສະຖານີອຸທົກກະສາດໃນຂອບເຂດທົ່ວປະເທດ 13 ແຫ່ງ ແລະ ມາໃນປີ 2005 ເປັນຕົ້ນມາ ໄດ້ມີຈຳນວນສະຖານີອຸຕຸນິຍົມເພີ່ມຂຶ້ນ 50 ແຫ່ງ, ມີສະຖານີອຸທົກກະສາດ 81 ແຫ່ງ ເພື່ອເຂົ້າໃຈທຳມະຊາດ ແລະ ນຳໃຊ້ຄວາມຮູ້ຄວາມສາມາດເຫຼົ່ານັ້ນ ເພື່ອປົກປ້ອງຊີວິດຊັບສິນ ແລະ ປະຊາຊົນ, ເຮັດໃຫ້ ການຈັດຕັ້ງປະຕິບັດວຽກງານອຸຕຸນິຍົມ ແລະ ອຸທົກກະສາດ ສາມາດຈັດຕັ້ງປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍຢ່າງມີປະສິດທິພາບ ແລະ ປະສິດທິຜົນ, ໄດ້ສືບຕໍ່ຂະຫຍາຍ ແລະ ສາມາດມາເປັນລະບົບອັດຕະໂນມັດ ແລະ ນຳໃຊ້ແບບຈຳລອງວິທະຍາສາດເຂົ້າໃນວຽກງານຫຼາຍຂຶ້ນ. ມາຮອດປັດຈຸບັນ, ກົມອຸຕຸນິຍົມ ແລະ ອຸທົກກະສາດໄດ້ຂະຫຍາຍຕົວ, ມີສະຖານີອຸຕຸນິຍົມ 108 ສະຖານີ, ສະຖານີອຸທົກກະສາດ 115 ສະຖານີ, ສະຖານີແຜ່ນດິນໄຫວ 22 ສະຖານີ ແລະ ສະຖານີເຣດາ ສອງສະຖານີ. ຂະນະທີ່ວິໄສທັດການພັດທະນາແຕ່ປີ 2026 ຫາ 2030 ກົມອຸຕຸນິຍົມ ແລະ ອຸທົກກະສາດໄດ້ກຳນົດວຽກງານພັດທະນາ ກໍຄືການຫັນເປັນວຽກງານອຸຕຸນິຍົມອຸທົກກະສາດທີ່ທັນສະໄໝ, ນຳໃຊ້ນະວັດຕະກຳໃໝ່ ແລະ ປັນຍາປະດິດ ຫຼື AI ໃນການພະຍາກອນ, ການລາຍງານ ເພື່ອຫຼຸດຜ່ອນຄວາມສ່ຽງຈາກໄພພິບັດທາງທຳມະຊາດ ແລະ ການປ່ຽນແປງຂອງດິນຟ້າອາກາດ. ທ່ານຜູ້ຊົມທີ່ເຄົາລົບ, ພັກປະຊາຊົນປະຕິວັດລາວເປັນຜູ້ຈັດຕັ້ງ ແລະ ນຳພາທຸກໄຊຊະນະຂອງການປະຕິວັດລາວ. ໃນປີນີ້ 2026 ພັກປະຊາຊົນປະຕິວັດລາວແມ່ນຄົບຮອບ 71 ປີ ທີ່ສາມາດບໍລິຫານການນຳພາປະເທດຊາດ ຜ່ານຜ່າອຸປະສັກນານາປະການ, ເຮັດໃຫ້ເສດຖະກິດຂອງຊາດນັບມື້ນັບເຕີບໃຫຍ່ ແລະ ເຂັ້ມແຂງ. ພັກປະຊາຊົນປະຕິວັດລາວມີຕົ້ນກຳເນີດມາຈາກພັກຄອມມູນິດອິນໂດຈີນ, ເຊິ່ງນຳພາໂດຍປະທານ ໂຮຈິມິງ ເຮັດໜ້າທີ່ຕີຕ້ານຈັກກະພັດລ່າເມືອງຂຶ້ນແບບເກົ່າທີ່ເຂົ້າມາຮຸກຮານ, ຫວັງບຽດຍຶດເອົາສາມປະເທດອິນໂດຈີນ ກໍຄື ລາວ, ຫວຽດນາມ ແລະ ກຳປູເຈຍ ເປັນຫົວເມືອງຂຶ້ນ ແລະ ຕໍ່ມາພັກຄອມມູນິດອິນໂດຈີນໄດ້ແຍກພັກອອກມາເປັນສາມພັກ ຈົນມາຮອດປັດຈຸບັນ, ໂດຍຜັນຂະຫຍາຍມູນເຊື້ອອັນສະຫງ່າອົງອາດຂອງພັກຄອມມູນິດຈີນ, ໂດຍການຜັນຂະຫຍາຍມູນເຊື້ອອັນສະຫງ່າອົງອາດຂອງພັກຄອມມູນິດອິນໂດຈີນ, ພັກປະຊາຊົນປະຕິວັດລາວໄດ້ສືບຕໍ່ນຳພາປະຊາຊົນລາວຕໍ່ສູ້ເພື່ອປົດປ່ອຍປະເທດຊາດອອກຈາກການເປັນຫົວເມືອງຂຶ້ນຂອງຈັກກະພັດຜູ້ຮຸກຮານທັງເກົ່າ ແລະ ໃໝ່ ເປັນເວລາຍືດເຍື້ອຍາວນານ, ຈົນໃນທີ່ສຸດກໍສາມາດຍາດເອົາໄຊຊະນະກ້າວຂຶ້ນກຳອຳນາດໃນມືປະຊາຊົນ ນັບແຕ່ປີ 1975 ເປັນຕົ້ນມາ ຈົນເຖິງທຸກວັນນີ້. ເຊິ່ງເວົ້າໄດ້ວ່າຕະຫຼອດ 71 ປີແຫ່ງການຕໍ່ສູ້ກູ້ຊາດ ແລະ ປົກປັກຮັກສາພັດທະນາປະເທດຊາດ, ພັກເຮົາໄດ້ຜ່ານພົ້ນໄລຍະປະຫວັດສາດມາແລ້ວສີ່ສະໄໝ, ມີທັງຕໍ່ສູ້ກັບຈັກກະພັດລ່າເມືອງຂຶ້ນແບບເກົ່າ, ຕໍ່ສູ້ກັບຈັກກະພັດລ່າເມືອງຂຶ້ນແບບໃໝ່, ໄລຍະທີ່ບາດແຜສົງຄາມ, ທັງປົກປັກຮັກສາ ແລະ ສ້າງສາປະເທດຊາດໄປພ້ອມໆກັນ ແລະ ໄລຍະແຫ່ງການສ້າງສາພັດທະນາປະເທດຊາດບົນເສັ້ນທາງແຫ່ງການປ່ຽນແປງໃໝ່ທີ່ມີຫຼັກການຂອງພັກ. ປັດຈຸບັນພັກເຮົາພວມກ້າວເຂົ້າສູ່ການນຳພາປະຊາຊົນລາວບັນດາເຜົ່າ ຕັ້ງໜ້າຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂດຍສະເພາະແມ່ນໂຄງການການເມືອງສະບັບທີ 3 ເຂົ້າສູ່ວຽກງານຕົວຈິງໃນທຸກຂົງເຂດວຽກງານໃຫ້ເປັນຮູບປະທຳຢ່າງມີປະສິດທິພາບ ແລະ ປະສິດທິຜົນ, ນຳເອົາຄວາມຢູ່ດີກິນດີມາສູ່ປະຊາຊົນ, ນຳພາປະເທດຊາດໃຫ້ຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ແລະ ກ້າວຂຶ້ນສູ່ສັງຄົມນິຍົມຕາມເປົ້າໝາຍ. ຕະຫຼອດໄລຍະ 70 ປີແຫ່ງການເຕີບໃຫຍ່ຂະຫຍາຍຕົວ, ພັກເຮົາມີບົດຮຽນ, ມີປະສົບການທີ່ໄດ້ສະສົມໄວ້ໃນແຕ່ລະຍຸກແຕ່ລະສະໄໝ. ມາຮອດປັດຈຸບັນ, ພັກເຮົາຍິ່ງເຕີບໃຫຍ່ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ ໄປຕາມຂະບວນວິວັດແຫ່ງການສ້າງສາພັດທະນາປະເທດຊາດ ດ້ວຍບາດກ້າວອັນໜັກແໜ້ນ ແລະ ໝັ້ນຄົງ. ປະຊາຊົນລາວບັນດາເຜົ່າພ້ອມທີ່ຈະຢູ່ຄຽງຂ້າງ ແລະ ເດີນຕາມແນວທາງຂອງພັກຢ່າງສຸດກົກສຸດປາຍ. ເຊື່ອວ່າພັກປະຊາຊົນປະຕິວັດລາວ ຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດ ຈະນຳພາປະເທດຊາດ ແລະ ປະຊາຊົນກ້າວສູ່ຄວາມສຳເລັດ ກໍຄືກ້າວສູ່ຄວາມສຳເລັດຜົນ ຄືສັງຄົມນິຍົມໄດ້ຕາມຄາດໝາຍໄດ້ຢ່າງແນ່ນອນ. ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈມານຳສະເໜີ. ໄປແຂວງຜົ້ງສາລີ ເໜືອສຸດຂອງປະເທດລາວ ໄດ້ມີການຝຶກອົບຮົມໂຄງການສ້າງຄວາມເຂັ້ມແຂງທັກສະການນຳໃຊ້ເຄື່ອງມື ICT ໃຫ້ແກ່ພະນັກງານຢູ່ເມືອງບຸນເໜືອ. ທາງພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ຈັດຝຶກອົບຮົມໂຄງການສ້າງຄວາມເຂັ້ມແຂງທັກສະການນຳໃຊ້ເຄື່ອງມື ICT ໃຫ້ພະນັກງານເມືອງບຸນເໜືອ ໂດຍການເປັນປະທານຂອງທ່ານ ຈະເລີນ ແສນສຸລິນ ຫົວໜ້າຂະແໜງເຕັກໂນໂລຊີ ແລະ ນະວັດຕະກຳ, ມີບັນດາທ່ານນັກວິທະຍາກອນ, ບັນດານັກສຳມະນາກອນເຂົ້າຮ່ວມ. ໃນພິທີ ທ່ານ ຈະເລີນ ແສນສຸລິນ ຫົວໜ້າຂະແໜງເຕັກໂນໂລຊີ ແລະ ນະວັດຕະກຳ ໄດ້ກ່າວຈຸດປະສົງ. ບາງຕອນທ່ານໄດ້ກ່າວວ່າ, ປັດຈຸບັນການນຳໃຊ້ ICT ເປັນເຕັກໂນໂລຊີທີ່ທັນສະໄໝ ແລະ ກ້າວໜ້າປະເພດໜຶ່ງ, ເຊິ່ງມີບົດບາດສຳຄັນໃນຊີວິດປະຈຳວັນ ເພື່ອຊ່ວຍສະຕິປັນຍາ ແລະ ມັນສະໝອງຂອງມະນຸດ, ເຊິ່ງໄດ້ຖືກນຳໃຊ້ເປັນເຄື່ອງມືໃນການຄົ້ນຄວ້າວິໄຈ, ການຄວບຄຸມກົນຈັກ, ຄຸ້ມຄອງບໍລິຫານລັດ, ການຄ້າ, ການເງິນ, ການບໍລິການ, ການສຶກສາ, ສາທາລະນະສຸກ ແລະ ອື່ນໆ, ເປັນລະບົບທີ່ໝັ້ນຄົງ, ມີປະສິດທິພາບ, ມີຄວາມຊັດເຈນ ແລະ ວ່ອງໄວທັນການ. ເວົ້າລວມເວົ້າສະເພາະ ການນຳພາກລັດແຂວງຜົ້ງສາລີ ກໍໄດ້ເລັງໃສ່ພັດທະນາຊັບພະຍາກອນມະນຸດ ແລະ ສ້າງພື້ນຖານໂຄງລ່າງ ສຳລັບການຄົ້ນຄວ້າພັດທະນາ ແລະ ນຳໃຊ້ເຕັກໂນໂລຊີ ແລະ ການສື່ສານເຂົ້າໃນແຜນພັດທະນາເສດຖະກິດສັງຄົມຂອງແຂວງ ໄດ້ກາຍເປັນບາດກ້າວກະໂດດໃໝ່ໃຫ້ແກ່ການສ້າງປະຖົມບົນໃຈຕົ້ນຕໍ ເພື່ອພັດທະນາວຽກງານເຕັກໂນໂລຊີ ແລະ ການສື່ສານຢູ່ແຂວງພວກເຮົາ. ເລີ່ມຈາກນັ້ນເປັນຕົ້ນມາ, ຄະນະພັກ ແລະ ຄະນະພະແນກເຕັກໂນໂລຊີ ແລະ ການສື່ສານ ໄດ້ຊີ້ນຳນຳພາສະມາຊິກພັກ, ພະນັກງານລັດຖະກອນພາຍໃນພະແນກ ຜ່ານຜ່າຄວາມຫຍຸ້ງຍາກນານາປະການ, ຈັດຕັ້ງປະຕິບັດໜ້າທີ່ໃໝ່ໜັກໜ່ວງ ແລະ ມີກຽດ ທີ່ພັກລັດມອບໝາຍໃຫ້. ມາເຖິງປັດຈຸບັນ, ວຽກງານເຕັກໂນໂລຊີ ແລະ ການສື່ສານຢູ່ແຂວງ ແລະ ຂັ້ນເມືອງ ໄດ້ຮັບການປັບປຸງ ແລະ ພັດທະນາຢ່າງເປັນລະບົບ ເພື່ອເປັນເສນາທິການໃຫ້ແຂວງ ແລະ ເມືອງ ໃນການຄຸ້ມຄອງບໍລິຫານລັດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຄ້າ, ການເງິນ, ການບໍລິການ, ການສຶກສາ, ສາທາລະນະສຸກ, ການເຜີຍແຜ່ຂ່າວສານ, ການຮ່ວມມືກັບສາກົນ, ພາກພື້ນ ແລະ ອື່ນໆ ໃນທົ່ວແຂວງໃຫ້ເຂັ້ມແຂງ. ຈາກນັ້ນ, ນັກວິທະຍາກອນໄດ້ຜັດປ່ຽນກັນນຳສະເໜີການນຳໃຊ້ໂປຣແກຣມທົ່ວໄປເຂົ້າໃນການຈັດຕັ້ງປະຕິບັດວຽກງານ, ຍົກລະດັບການນຳໃຊ້ເຄື່ອງມື ICT, Microsoft Office, ການນຳໃຊ້ເຄື່ອງມື AI ຂັ້ນພື້ນຖານ, ເຕັກນິກການນຳໃຊ້ຄອມພິວເຕີໃຫ້ມີຄວາມປອດໄພໃນຍຸກດິຈິຕອນ, ຄວາມຈຳເປັນຂອງອິນເຕີເນັດ ແລະ ວິທີການຕິດຕັ້ງລະບົບເຄືອຂ່າຍພາຍໃນ ເພື່ອໃຊ້ອຸປະກອນ ແລະ ຂໍ້ມູນຮ່ວມກັນ, ພ້ອມທັງປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ການຝຶກອົບຮົມໃນຄັ້ງນີ້ຈະໄດ້ດຳເນີນເປັນເວລາ 5 ວັນເຕັມ, ແຕ່ວັນທີ 23 ຫາ 27 ມີນາ 2026 ຈຶ່ງສຳເລັດລົງ. ໄປຂ່າວທາງແຂວງບໍລິຄຳໄຊ, ທ່ານຜູ້ຊົມ, ໄດ້ມີການມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນຜູ້ທີ່ຖືກຜົນກະທົບຈາກໄພນ້ຳຖ້ວມຢູ່ທີ່ເມືອງປາກຊັນ ແຂວງບໍລິຄຳໄຊ. ບ້ານທົ່ງນ້ອຍ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ຈັດພິທີມອບຮັບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ຄອບຄົວປະຊາຊົນຜູ້ຖືກຜົນກະທົບຈາກໄພນ້ຳຖ້ວມ, ເປັນກຽດເຂົ້າຮ່ວມພິທີຂອງທ່ານ ແສງອາລຸນ ແສງອາພອນ ກຳມະການພັກແຂວງ, ເລຂາພັກເມືອງ, ທ່ານນາງ ເກດນິສອນ ສຸດສະດາວົງ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ທັງເປັນຫົວໜ້າກອງເລຂາຄະນະກຳມະການຕ້ານໄພພິບັດຂັ້ນແຂວງ, ມີຫົວໜ້າຫ້ອງການອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ເພື່ອທົດແທນຜົນເສຍຫາຍຈາກໄພພິບັດນ້ຳຖ້ວມໃນລະດູຝົນໃນປີຜ່ານມາ, ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງຈຶ່ງໄດ້ນຳເອົາເຄື່ອງຊ່ວຍເຫຼືອຈາກປະເທດຍີ່ປຸ່ນ, ສາທາລະນະລັດເກົາຫຼີ ໄປມອບໃຫ້ປະຊາຊົນບ້ານດັ່ງກ່າວ, ໃນນັ້ນມີເຂົ້າສານເຈົ້າຈຳນວນ 48 ເປົາ, ມູນຄ່າ 19 ລ້ານກວ່າກີບ. ການຊ່ວຍເຫຼືອຄັ້ງນີ້ເປັນການສະແດງເຖິງຄວາມຮ່ວມໃຈ ແລະ ຄວາມເອື້ອເຟື້ອແບ່ງປັນລະຫວ່າງພາກສ່ວນຕ່າງໆໃນສັງຄົມ, ເປັນກຽດມອບໂດຍທ່ານ ແສງອາລຸນ ແສງອາພອນ ກຳມະການພັກແຂວງ, ເລຂາພັກເມືອງ, ຮັບໂດຍທ່ານ ອຸໄລ ແກ້ວວົງວິຈິດ ນາຍບ້ານທົ່ງນ້ອຍ. ຈາກນັ້ນທາງຄະນະຈັດຕັ້ງບ້ານໄດ້ດຳເນີນການສົ່ງມອບເຄື່ອງຊ່ວຍເຫຼືອໃຫ້ແກ່ຄອບຄົວປະຊາຊົນຜູ້ທີ່ຖືກຜົນກະທົບຈາກໄພພິບັດນ້ຳຖ້ວມໃນຄັ້ງທີ່ຜ່ານມາ. ນອກຈາກຈະເປັນການບັນເທົາຄວາມເດືອດຮ້ອນໃຫ້ປະຊາຊົນແລ້ວ, ຍັງເປັນການສ້າງຄວາມສາມັກຄີ ແລະ ການຊ່ວຍເຫຼືອເຊິ່ງກັນແລະກັນໃນສັງຄົມໃຫ້ເຂັ້ມແຂງຍິ່ງຂຶ້ນ. ນະຄອນຫຼວງພະບາງໄດ້ຈັດການແຂ່ງຂັນລະບຽບແບບແຜນເຍົາວະຊົນທັນວາຄັ້ງທີ 2 ປະຈຳປີ 2026. ຄະນະບໍລິຫານງານຊາວໜຸ່ມນະຄອນຫຼວງພະບາງ ໄດ້ຮ່ວມກັບຫ້ອງການສຶກສາທິການ ແລະ ກິລານະຄອນຫຼວງພະບາງ ຈັດງານແຂ່ງຂັນລະບຽບແບບແຜນເຍົາວະຊົນທັນວາຄັ້ງທີ 2 ປະຈຳປີ 2026 ໂດຍການເຂົ້າຮ່ວມເປັນປະທານຂອງທ່ານ ບົວແຫວນ ບຸນທະວົງ ກຳມະການພັກ, ຫົວໜ້າຫ້ອງການສຶກສາທິການ ແລະ ກິລານະຄອນຫຼວງພະບາງ, ມີທ່ານນາງ ກິນນາລີ ສີບຸນເຮືອງ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງຫຼວງພະບາງ, ທ່ານນາງ ຄຳຂາວ ແສງອາຄົມ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງພະບາງ, ມີບັນດາຄະນະບໍລິຫານງານຊາວໜຸ່ມນະຄອນ, ຄູອາຈານ, ພໍ່ແມ່ນັກຮຽນ, ນ້ອງນ້ອຍເຍົາວະຊົນທັນວາ ຂອງບັນດາໂຮງຮຽນມັດທະຍົມຕອນຕົ້ນ, ໂຮງຮຽນມັດທະຍົມສົມບູນ ທັງພາກລັດ ແລະ ເອກະຊົນໃນທົ່ວນະຄອນຫຼວງພະບາງເຂົ້າຮ່ວມ. ທ່ານ ບົວແຫວນ ບຸນທະວົງ ໄດ້ກ່າວເປີດພິທີຢ່າງເປັນທາງການ. ທ່ານໄດ້ຊີ້ນຳໃຫ້ບັນດາຄະນະຮັບຜິດຊອບ, ຄູອາຈານ ແລະ ນ້ອງນ້ອຍເຍົາວະຊົນ ຈົ່ງເພີ່ມທະວີຄວາມເອົາໃຈໃສ່ດ້ວຍຄວາມຮັບຜິດຊອບສູງ, ຊອກໃຫ້ໄດ້ກອງເຍົາວະຊົນທີ່ດີເດັ່ນ ເພື່ອເປັນແບບຢ່າງໃຫ້ບັນດາກອງເຍົາວະຊົນໃນທົ່ວນະຄອນ. ການແຂ່ງຂັນລະບຽບແບບແຜນໃນຄັ້ງນີ້ ກໍເພື່ອເປັນການປູກຈິດສຳນຶກໃຫ້ບັນດານ້ອງນ້ອຍເຍົາວະຊົນບັນດາເຜົ່າ ໄດ້ສະແດງຄວາມສາມາດຂອງຕົນເອງ ເພື່ອຍາດເອົາລາງວັນຊະນະເລີດ ແລະ ເປັນກອງເຍົາວະຊົນທີ່ດີເດັ່ນຂອງນະຄອນຫຼວງພະບາງ. ເຂົ້າຮ່ວມແຂ່ງຂັນລະບຽບແບບແຜນໃນຄັ້ງນີ້ປະກອບມີ 15 ໂຮງຮຽນ ຄື ໂຮງຮຽນມັດທະຍົມສົມບູນເມືອງຂາຍ, ໂຮງຮຽນ ມ.ຕົ້ນ ພອນໄຊ, ໂຮງຮຽນ ມ.ຕົ້ນ ໂພນສະອາດ, ໂຮງຮຽນມັດທະຍົມສົມບູນບ້ານຄອຍ, ໂຮງຮຽນ ມ.ຕົ້ນ ນາຫຼວງ, ໂຮງຮຽນ ມ.ຕົ້ນ ພັດທະນາ, ໂຮງຮຽນ ມ.ຕົ້ນ ກອກຫວານ, ໂຮງຮຽນ ມ.ຕົ້ນ ແດນສະຫວ່າງ, ໂຮງຮຽນມັດທະຍົມສົມບູນຊຽງໝວກ, ໂຮງຮຽນ ມ.ຕົ້ນ ຊຽງລ້ອມ, ໂຮງຮຽນ ມ.ຕົ້ນ ເອື້ອຍໜູນ້ອຍ, ໂຮງຮຽນ ມ.ຕົ້ນ ແສນຂະຫຼົກ, ໂຮງຮຽນມັດທະຍົມສົມບູນປາກເຊືອງ, ໂຮງຮຽນມັດທະຍົມສົມບູນກຽດຕິສັກນານາຊາດ, ໂຮງຮຽນມັດທະຍົມສົມບູນແມ່ຂອງ. ຜົນການແຂ່ງຂັນສາມາດຈັດອັນດັບທີ່ໄດ້ດັ່ງນີ້: ອັນດັບທີ 1 ໂຮງຮຽນ ມ.ຕົ້ນ ນາຫຼວງ, ອັນດັບທີ 2 ໂຮງຮຽນມັດທະຍົມສົມບູນປາກເຊືອງ, ອັນດັບທີ 3 ໂຮງຮຽນ ມ.ຕົ້ນ ເອື້ອຍໜູນ້ອຍ ໄດ້ຮັບລາງວັນຊົມເຊີຍປະກອບມີ 12 ໂຮງຮຽນຄື ໂຮງຮຽນມັດທະຍົມສົມບູນເມືອງຂາຍ, ໂຮງຮຽນ ມ.ຕົ້ນ ພອນໄຊ, ໂຮງຮຽນ ມ.ຕົ້ນ ໂພນສະອາດ, ໂຮງຮຽນມັດທະຍົມສົມບູນບ້ານຄອຍ, ໂຮງຮຽນ ມ.ຕົ້ນ ພັດທະນາ, ໂຮງຮຽນ ມ.ຕົ້ນ ກອກຫວານ, ໂຮງຮຽນ ມ.ຕົ້ນ ແດນສະຫວ່າງ, ໂຮງຮຽນມັດທະຍົມສົມບູນຊຽງໝວກ, ໂຮງຮຽນ ມ.ຕົ້ນ ຊຽງລ້ອມ, ໂຮງຮຽນ ມ.ຕົ້ນ ແສນຂະຫຼົກ, ໂຮງຮຽນມັດທະຍົມສົມບູນກຽດຕິສັກນານາຊາດ, ໂຮງຮຽນມັດທະຍົມສົມບູນແມ່ຂອງ. ປະເພດຂອງຂວັນລາງວັນທີ່ໄດ້ຮັບໃນຄັ້ງນີ້ປະກອບມີ ລາງວັນທີ 1 ເງິນສົດ 1 ລ້ານກີບ, ຂັນກິລາໜຶ່ງໜ່ວຍ, ເຄື່ອງອຸປະກອນການສຶກສາ ແລະ ກິລາ. ລາງວັນທີ 2 ເງິນສົດ 900,000 ກີບ, ຂັນກິລາໜຶ່ງໜ່ວຍ, ອຸປະກອນການສຶກສາ ແລະ ກິລາ. ລາງວັນທີ 3 ເງິນສົດ 800,000 ກີບ, ຂັນກິລາໜຶ່ງໜ່ວຍ, ເຄື່ອງອຸປະກອນການສຶກສາ ແລະ ກິລາ. ລາງວັນທີ 4 ເປັນລາງວັນຊົມເຊີຍ ມີ 12 ລາງວັນ, ໄດ້ຮັບເງິນສົດລາງວັນລະ 500,000 ກີບ, ພ້ອມດ້ວຍອຸປະກອນການສຶກສາ ແລະ ກິລາ. ການຈັດງານແຂ່ງຂັນລະບຽບແບບແຜນໃນຄັ້ງນີ້ ໄດ້ຮັບການອຸປະຖຳ ແລະ ສະໜັບສະໜູນທາງດ້ານວັດຖຸ ແລະ ເງິນສົດ ປະກອບມີ: 1. ຄະນະບໍລິຫານງານຊາວໜຸ່ມແຂວງ. 2. ປ້ຳນ້ຳມັນພູວາວບໍລິການ. 3. ປ້ຳນ້ຳມັນເມືອງຫຼວງບໍລິການ. 4. ຮ້ານລ້າງອັດສີດສະດວກລ້າງບ້ານພູເຫຼັກຈະເລີນ. 5. ຮ້ານຂາຍຊີ້ນໝູບຸນທະວີຈອຍຕະຫຼາດຊຸມຊົນ. 6. ປ້ຳນ້ຳມັນເອທີບ້ານພະນົມ. 7. ບ້ານຊຽງລ້ອມ. 8. ໂຮງງານນ້ຳກ້ອນພັດທະນາ. 9. ໂຮງຮຽນຊິນຮົວ. 10. ໂຮງຮຽນຊ້າງແກ້ວ ແລະ ພາກສ່ວນອື່ນໆ. ແຂວງຄຳມ່ວນໄດ້ເປີດງານຕະຫຼາດນັດວາງສະແດງສິນຄ້າ ເພື່ອເປັນການລະນຶກເຖິງວັນປະຫວັດສາດບັ້ນຮົບປ້ອງກັນຕົວເມືອງທ່າແຂກຄົບຮອບ 80 ປີ ແລະ ວັນສະເຫຼີມສະຫຼອງອຸທິຍານແຫ່ງຊາດພູຫີນໜາມໜໍ່ເຂົ້າເປັນມໍລະດົກໂລກ. ແຂວງຄຳມ່ວນເປີດງານຕະຫຼາດນັດວາງສະແດງ ແລະ ຈຳໜ່າຍສິນຄ້າ ໃນໂອກາດລະນຶກບັ້ນຮົບປ້ອງກັນຕົວເມືອງທ່າແຂກຄົບຮອບ 80 ປີ ແລະ ສະເຫຼີມສະຫຼອງພູຫີນໜາມໜໍ່ເປັນມໍລະດົກໂລກ. ພິທີເປີດງານວາງສະແດງ ແລະ ຈຳໜ່າຍສິນຄ້າ ເນື່ອງໃນໂອກາດລະນຶກວັນປະຫວັດສາດບັ້ນຮົບປ້ອງກັນຕົວເມືອງທ່າແຂກ 21 ມີນາ 1946 ຫາ 21 ມີນາ 2026 ຄົບຮອບ 80 ປີ ແລະ ການສະເຫຼີມສະຫຼອງອຸທິຍານແຫ່ງຊາດພູຫີນໜາມໜໍ່ ທີ່ໄດ້ຮັບການຮັບຮອງເຂົ້າເປັນມໍລະດົກໂລກທາງທຳມະຊາດ ຮ່ວມຊາຍແດນກັບອຸທິຍານຟອງຢາແກບາງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດຂຶ້ນໃນຕອນແລງ ວັນທີ 18 ມີນາ 2026 ທີ່ສວນອະນຸສອນສະຖານປະທານສຸພານຸວົງ ແຂວງຄຳມ່ວນ. ໃຫ້ກຽດເຂົ້າຮ່ວມໃນງານໂດຍ ທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ, ທ່ານ ບຸນມີ ພິມມະສອນ ປະທານສະພາປະຊາຊົນແຂວງ, ທ່ານ ປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງ, ພ້ອມດ້ວຍບັນດາທ່ານໃນຄະນະນຳແຂວງ, ແຂກຖືກເຊີນ, ຜູ້ປະກອບການທຸລະກິດ, ບໍລິສັດຫ້າງຮ້ານຂອງລາວ, ສາທາລະນະລັດສັງຄົມນິຍົມຫວຽດນາມ ແລະ ລາຊະອານາຈັກໄທ ເຂົ້າຮ່ວມດ້ວຍບັນຍາກາດທີ່ຄຶກຄື້ນ. ກ່ອນເຂົ້າສູ່ພິທີແມ່ນໄດ້ຮັບຊົມສິລະປະຈາກສູນສົ່ງເສີມວັດທະນະທຳແຂວງ, ເຊິ່ງປະກອບດ້ວຍຫຼາຍລາຍການ, ທັງບົດຟ້ອນ ແລະ ຮ້ອງເພງ ທີ່ສ່ອງແສງໃຫ້ເຫັນເຫດການປະຫວັດສາດໃນບັ້ນຮົບປ້ອງກັນຕົວເມືອງທ່າແຂກ. ພ້ອມນັ້ນ, ໃນພິທີຍັງໄດ້ມອບຮັບເງິນສະໜັບສະໜູນ ແລະ ມອບໃບຍ້ອງຍໍຂັ້ນແຂວງ ໃຫ້ຕາງໜ້າພາກສ່ວນຜູ້ປະກອບການທຸລະກິດ, ບໍລິສັດ, ຫ້າງຮ້ານ ທີ່ໄດ້ໃຫ້ການປະກອບສ່ວນໃນການຈັດງານໃນຄັ້ງນີ້ ເປັນກຽດຮັບເງິນອຸປະຖຳ ແລະ ມອບໃບຍ້ອງຍໍ ໂດຍທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງ, ພ້ອມທັງໃຫ້ກຽດມີຄຳເຫັນກ່າວເປີດງານ, ໂດຍທ່ານໄດ້ກ່າວວ່າ ການຈັດງານໃນຄັ້ງນີ້ສຸດທີ່ມີຄວາມໝາຍຄວາມສຳຄັນ, ເປັນກິດຈະກຳໜຶ່ງທີ່ປະກອບສ່ວນໃນໂອກາດງານລະນຶກບັ້ນຮົບປ້ອງກັນຕົວເມືອງທ່າແຂກ ຄົບຮອບ 80 ປີ ແລະ ສະເຫຼີມສະຫຼອງພູຫີນໜາມໜໍ່ ເປັນມໍລະດົກໂລກທາງທຳມະຊາດ, ທັງເປັນເວທີໃນການໂຄສະນາ ແລະ ສົ່ງເສີມຜະລິດຕະພັນສິນຄ້າພາຍໃນແຂວງໃຫ້ເປັນທີ່ຮູ້ຈັກຫຼາຍຂຶ້ນ. ມາຕໍ່ທີ່ເມືອງນາໝໍ້ ໄດ້ປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ. ໂດຍເປັນກຽດປາຖະກະຖາຂອງສະຫາຍ ສົມຈັນ ທາວີວັນຮັກ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ອະດີດການນຳເມືອງ, ພະນັກງານບຳນານ, ຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງ, ສອງກຳລັງ ປກສ, ປກສ, ຄະນະຮັບຜິດຊອບ ແລະ ພະນັກງານລັດຖະກອນເຂົ້າຮ່ວມ. ໃນພິທີໄດ້ປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແຕ່ວັນທີ 22 ມີນາ ປີ 1955 ເຖິງ 22 ມີນາ ປີ 2026 ແລະ ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ແຕ່ວັນທີ 21 ມີນາ ປີ 1946 ເຖິງ 21 ມີນາ ປີ 2026 ໄດ້ຍົກໃຫ້ເຫັນເຖິງປະຫວັດສາດແຫ່ງການກຳເນີດ, ການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານອັນໃຫຍ່ຫຼວງຂອງພັກທີ່ເປັນຜູ້ນຳພາຊີ້ນຳທຸກໄຊຊະນະຂອງການປະຕິວັດ ຕະຫຼອດໄລຍະ 71 ປີຜ່ານມາ. ວັນທີ 21 ມີນາ ປີ 1946 ເປັນວັນທີ່ປວງຊົນລາວທັງຊາດພ້ອມກັນລະນຶກເຖິງເຫດການທີ່ພວກລ່າເມືອງຂຶ້ນແບບເກົ່າໄດ້ສ້າງໂສກນາດຕະກຳໃຫ້ແກ່ປະຊາຊົນລາວທີ່ເມືອງທ່າແຂກ ແຂວງຄຳມ່ວນ ແລະ ພະນັກງານນັກຮົບຂອງພວກເຮົາໄດ້ເຂັ່ນຂ້າປະຊາຊົນລາວຜູ້ບໍລິສຸດ ດ້ວຍວິທີການທີ່ໂຫດຫ້ຽມ ໄຮ້ມະນຸດສະທຳ, ລວມທັງແມ່ຍິງ ແລະ ເດັກນ້ອຍກໍຖືກຂ້າຢ່າງໂຫດຮ້າຍປ່າເຖື່ອນ, ຊຶ່ງໄດ້ສ່ອງແສງໃຫ້ເຫັນເຖິງນ້ຳໃຈຮັກຊາດອັນແທ້ຈິງ ແລະ ບໍ່ຍອມຈຳນົນຂອງປະຊາຊົນລາວ ແລະ ພະນັກງານນັກຮົບທີ່ພ້ອມຕໍ່ສູ້, ພ້ອມເສຍສະຫຼະເພື່ອຊາດ. ວັນທີ 21 ມີນາ ປີ 1946 ຍັງໄດ້ຖືກກຳນົດເປັນວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ, ຊຶ່ງປີນີ້ແມ່ນຄົບຮອບ 80 ປີ. ເຫດການໃນວັນທີ 21 ມີນາ ປີ 1946 ເປັນວັນທີ່ສຳຄັນໃນປະຫວັດສາດແຫ່ງການປະຕິວັດຂອງຊາດເຮົາ, ຍັງເປັນວັນສາມັກຄີຕໍ່ສູ້ດ້ວຍເລືອດເນື້ອເປັນຕາຍຮ່ວມກັນລະຫວ່າງສອງຊາດລາວ-ຫວຽດນາມ ອ້າຍນ້ອງ ທີ່ເປັນແວ່ນແຍງອັນເຫຼື້ອມໃສຂອງນ້ຳໃຈສູ້ຮົບຢ່າງພິລະອາດຫານບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນເມືອງທ່າແຂກ ກໍຄືການບັນຊາທີ່ເດັດດ່ຽວໜຽວແໜ້ນຂອງຄະນະກອງບັນຊາການກຳລັງປະກອບອາວຸດຂອງພວກເຮົາ, ໂດຍແມ່ນປະທານສຸພານຸວົງເປັນຜູ້ນຳໜ້າ, ໄດ້ຝັງເລິກໃນດວງໃຈຂອງປະຊາຊົນລາວ ແລະ ຫວຽດນາມຕ່າງດ້າວທີ່ຮັກຊາດຈົນຊົ່ວກາລະນານ. ເຖິງການຕໍ່ສູ້ປົກປ້ອງຕົວເມືອງທ່າແຂກບໍ່ໄດ້ຮັບໄຊຊະນະ ແລະ ຖືກນອງເລືອດກໍຕາມ, ກໍເປັນການປຸກລະດົມນ້ຳໃຈຮັກຊາດຄຽດແຄ້ນສັດຕູຂອງປະຊາຊົນລາວບັນດາເຜົ່າ ພ້ອມກັນລຸກຂຶ້ນຢ່າງເປັນຂະບວນຕໍ່ສູ້ຕ້ານການຮຸກຮານ ແລະ ໄດ້ກາຍເປັນເຫດການປະຫວັດສາດແຫ່ງການຕໍ່ສູ້ພິລະອາດຫານຂອງປະຊາຊົນລາວ ແລະ ກາຍເປັນກະແສຟອງໃຫ້ແກ່ການປະຕິວັດຊາດປະຊາທິປະໄຕຂອງພວກເຮົາ ກ້າວໄປສູ່ການປົດປ່ອຍຊາດຢ່າງສົມບູນ. ໃນໂອກາດນີ້, ພິທີຍັງໄດ້ມອບຫຼຽນກາລະນຶກ 70 ປີ ການສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກພາຍໃນເມືອງນາໝໍ້ ຈຳນວນ 14 ສະຫາຍ, ຍິງສອງສະຫາຍ ແລະ ມອບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ຈຳນວນ 60 ໜ່ວຍພັກສຳນັກງານອົງການ ແລະ ບ້ານ 32 ໜ່ວຍພັກ, ໂດຍໃຫ້ກຽດມອບຂອງສະຫາຍ ສົມຈັນ ທາວີວັນຮັກ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ພ້ອມທັງໄດ້ໂອ້ລົມຕໍ່ພິທີ, ເຊິ່ງໄດ້ເນັ້ນໜັກໃຫ້ພະນັກງານ, ສະມາຊິກພັກ ແລະ ລັດຖະກອນ ພ້ອມກັນນຳເອົາເນື້ອໃນຈິດໃຈ, ມູນເຊື້ອຄຸນງາມຄວາມດີ, ຄວາມເສຍສະຫຼະຂອງພະນັກງານນັກຮົບປະຕິວັດໃນເມື່ອກ່ອນ ມາຜັນຂະຫຍາຍຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ສືບຕໍ່ເພີ່ມທະວີຄວາມສາມັກຄີເປັນປຶກແຜ່ນໃຫ້ແໜ້ນແຟ້ນ, ເປັນເຈົ້າການປະກອບສ່ວນການປະຕິວັດຂະບວນການຮັກຊາດ, ພັດທະນາໃຫ້ບ້ານເມືອງມີບາດກ້າວດີຂຶ້ນເທື່ອລະກ້າວ. ທ່ານຜູ້ຊົມ, ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້, ໂຄສົກທັງສອງຄົນ ພ້ອມດ້ວຍທີມຂ່າວ ຖືໂອກາດນີ້ລາໄປກ່ອນ. ສະບາຍດີ. ສະບາຍດີ.